ອົດໆຢາກໆຢູ່ ອຶດຢາກ ໆ ເວົ້າງ່າຍ ເຂົ້ານ້ຳຈ້ຳປາກໍບໍ່ອົດດອກພີ່ນ້ອງເອີຍ ເວົ້າງ່າຍກໍຄືເລື່ອງການຢູ່ການກິນ ອັນເລື່ອງເງິນເລື່ອງທອງນີ້ແຫຼະ. ເຂົາເຈົ້າວ່າບໍ່ກ້າຫຼິ້ນ ບໍ່ກ້າ ບໍ່ຈະມີຄວາມເວົ້າບໍ່ ກໍບໍ່ວ່າ ກໍມີຢູ່ ຫາກຂ້ອຍກໍບໍ່ຄ່ອຍເວົ້າ. ໂດຍ ຊິເວົ້າໄປບາງເທື່ອບັດມັນຕົກລົງປົງໃຈແລ້ວບັດເຮົາບັດ ແມ່ນ ຢ້ານລ້ຽງລູກລ້ຽງເຕົ້າເພິ່ນບໍ່ກຸ້ມ. ແມ່ນ. ເອີ ຂ້ອຍ ຄັນພໍ້ຄົນມັກເດ້ບ່າວ ພໍ້ຄົນມັກເດ້ວ່າເຂົາມັກເຈົ້າ ເຈົ້າມັກເຂົາຊີ້. ໂອ້ ຂ້ອຍກໍບາງທີໄປຈັກແຫຼະ ເນາະ ໂດຍ. ຂ້ອຍກໍຊິບໍ່ໃຫ້ຜິດຫວັງ. ມັນກໍຮ້ອງເພງ ແມ່ຈ້າແມ່ ໂລດແຫຼະເນາະ ໄປໝັ້ນສາວໃຫ້ລູກທີ ໂອ້ຍ ພີ່ນ້ອງເອີຍ. ບ່າວເອີຍ ເປັນແນວໃດ ເປັນແນວໃດວະ ແກ້ໄດ້ອີກບໍ່? ໂອ້ຍເນາະ ມັນເປັນຕາໄດ້ກິນເຂົ້າຢູ່ບໍ່ລະ? ໂອ້ຍ ພີ່ນ້ອງເອີຍເນາະ ພໍດີວ່າທາງລຸງເຮີມ ພີ່ນ້ອງເອີຍ ຈ້າງຄົນມາໄຖຄາດ ແລ້ວກໍຫວ່ານເຂົ້າ ພີ່ນ້ອງເອີຍ ແຕ່ວ່າເຂົາເຈົ້າປັບບໍ່ຄ່ອຍດີປານໃດແຫຼະ ບັດທີນີ້ຫວ່ານແລ້ວນ້ຳມັນຖ້ວມ ນ້ຳມັນອັ່ງ ມັນລະບາຍບໍ່ໄດ້ ເພາະວ່າເພິ່ນບໍ່ໄດ້ຄາດທາງລົງມາທາງນີ້ ພີ່ນ້ອງເອີຍ ແລ້ວມັນເຮັດໃຫ້ນ້ຳຂັງ ແລ້ວແມ່ນ້ອງນີ້ ລາວລົງມາແລ້ວ ລາວບໍ່ຈັກຄວາມເຮັດ ມື້ເຊົ້ານີ້ ລາວກໍເລີຍວ່າ ໄອ້ພໍ່ເອີຍ ວ່າຊັ້ນວ່າ ເຂົາພໍ່ວ່າງກໍອັນໄປຫາເບົາລີ ອັນວ່າໄປບອກບ່າວລາວແດ່ ໃຫ້ອັນໄປແກ້ນ້ຳ ມັນວ່າຂັງແດ່ ນຳໄຮ່ນາຫັ້ນ ເພາະວ່າເຮົາຫວ່ານເຂົ້າໄປແລ້ວມັນບໍ່ຂຶ້ນ ລາວວ່າ ເພາະວ່າດຽວເຂົ້າມັນເນົ່າ ດຽວມັນກະຕາຍ ດຽວມັນບໍ່ມີເມັດທີ່ມັນເກີດຫັ້ນແຫຼະ ພີ່ນ້ອງເນາະ ຢ່າມັນເນົ່າ ເວົ້າງ່າຍຊະ ເວົ້າຂໍໂທດນຳ ພີ່ນ້ອງເອີຍ ອັນນີ້ກໍເລີຍ ລຸງກໍເລີຍອັນໄປບອກເບົາລີ ພີ່ນ້ອງເອີຍ ມາແກ້ໄຂແລ້ວເບິ່ງວ່າເຮົາຊິເອົານ້ຳນີ້ລະບາຍໄປທາງໃດ ໄດ້ເອົາອອກລົງທາງໃດ ພີ່ນ້ອງເອີຍ ແມ່ນ້ອງເປວລາວກໍຈົ່ມຢູ່ ມື້ວານນີ້ກໍໂທໄປຫາທາງແມ່ນ້ອງນີ້ວ່າ ໂອ້ຍ ວ່າຊັ້ນວ່າ ນ້ຳຖ້ວມໝົດແລ້ວປ້າເອີຍ ວ່າຊັ້ນວ່າ ເຮັດແນວໃດເດ້ ວ່າຊັ້ນວ່າ ມາອັນຂຸດທໍ່ອັນລະບາຍນ້ຳກໍໄດ້ທໍ່ດຽວມື້ເຊົ້ານີ້ ວ່າຊັ້ນວ່າ ອັນວ່າ ຈົ່ມ ພີ່ນ້ອງເອີຍ ນ້ອງເພິ່ນກໍບໍ່ຄ່ອຍສະບາຍປານໃດ ແມ່ນາງເປວລາວກໍເປັນອ່ອນໆແອດໆໃນຮ່າງກາຍລາວຫັ້ນແຫຼະ ເລື່ອງພາຍນົງພາຍໃນລາວເນາະ ພີ່ນ້ອງເນາະ ໂລກແມ່ຍິງຫັ້ນແຫຼະ ເອົາ ລົງມາ 10 ປາຍໂມງ ພີ່ນ້ອງເອີຍ 11 ໂມງເຊົ້າເນາະ ພີ່ນ້ອງເນາະ ຈັ່ງໃດກໍກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ ເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດ ພີ່ນ້ອງເອີຍ ກາບທັກທາຍສະບາຍດີ ພີ່ນ້ອງເນາະ ຫວັດຫາຍສະບາຍຫູດັງ ພີ່ນ້ອງເອີຍ ໂທ້ ນ້ຳອັ່ງເບິດເລີຍ ອັນນີ້ເປັນຂອງແມ່ນ້ອງຢູລິ ພີ່ນ້ອງເນາະ ນາ ທົ່ງນີ້ນີ້ເປັນຂອງແມ່ນ້ອງຢູລິ ທົ່ງນັ້ນເປັນຂອງແມ່ນ້ອງເປວ ຝັ່ງນັ້ນເປັນຂອງແມ່ນ້ອງນີ້ນີ້ ພີ່ນ້ອງເອີຍ ສາມສາວ ແລ້ວກໍແບ່ງກັນປັບເປັນຂອງໃຜຂອງມັນ ຕອນໃຜຕອນມັນເລີຍ ຄັນເວົ້າເປັນອັນນີ້ກໍຄືໜ້າຈະເປັນລັອກໃຜລັອກມັນ ຢ່າວ່າເປັນທົ່ງເຖາະເນາະ ພີ່ນ້ອງເນາະ ເພາະວ່າມັນນ້ອຍໆ ກະຂອງແມ່ນ້ອງເປວນີ້ກໍຊິໄດ້ຢູ່ ໜຶ່ງ ສອງ ສາມ ສີ່ໄຮ່ ສີ່ໄຮ່ໃຫຍ່ ຖ້າດຳນີ້ເນາະ ພີ່ນ້ອງ ຖ້າດຳ ຖ້າເຮົາດູແລດີນີ້ ຊິໄດ້ຢູ່ເຂົ້າປະມານ 40 ຫຼື 50 ກະສອບ ພີ່ນ້ອງເອີຍ ເພາະວ່ານາມັນຕີນບ້ານ ແລະມັນກະຄ່ອນຂ້າງຊິໂອເຄຢູ່ ງາມຢູ່ ທາງແມ່ນ້ອງຢູລິນີ້ ໄຮ່ໃຫຍ່ຂອງເພິ່ນນີ້ ປັດກວາດຮຽບຮ້ອຍ ຕົກແຕ່ງຮຽບຮ້ອຍ ໄດ້ສາມໄຮ່ ສາມໄຮ່ໃຫຍ່ເນາະ ພີ່ນ້ອງ ໄຮ່ໜຶ່ງກໍຊິເບິດກ້າຄ່ອນຂ້າງຊິຫຼາຍເຕີບ ພີ່ນ້ອງເອີຍ ຄັນວ່າລຳນີ້ ຈ້າງຄົນລຳນີ້ກໍມື້ລະໄຮ່ພຸ້ນແຫຼະເນາະ ກໍຄືອັນນີ້ກໍເປັນນາມູນ ນາມໍລະດົກຂອງທາງແມ່ຍາຍຂອງລຸງເຮີມ ພີ່ນ້ອງເນາະ ຫຼືວ່າຂອງແມ່ຂອງເມຍລຸງ ເພິ່ນກໍແບ່ງໃຫ້ລູກລາວສາມຄົນ ຄືມີແມ່ນ້ອງເນເນ່ ແມ່ນ້ອງເປວ ແມ່ນ້ອງຢູລິ ເພິ່ນກໍແບ່ງກັນເປັນທີ່ຮຽບຮ້ອຍແລ້ວເນາະ ພີ່ນ້ອງເນາະ ສົມບັດພັດສະຖານກະຖ້າທົ່ງນີ້ຮຽບຮ້ອຍ ພີ່ນ້ອງ ຍັງເຫຼືອອີກຝັ່ງໜຶ່ງ ຕົວນັ້ນເປັນນາໂຄກ ເປັນນາປ່າ ຕົວນັ້ນຍັງບໍ່ທັນໄດ້ແບ່ງ ພີ່ນ້ອງເນາະ ມື້ນີ້ກໍເລີຍອັນວ່ານັ້ນແຫຼະ ພີ່ນ້ອງເນາະ ເຊີນອາຈານລົງມາເລີຍ ໃຫ້ລົງມາແກ້ໄຂໃຫ້ ກໍນັ້ນຄືບໍ່ແມ່ນຜູ້ອື່ນຜູ້ໄກ ກະບ່າວລີເຮົານີ້ແຫຼະ ພີ່ນ້ອງເອີຍ ເພາະວ່າຈ້າງບ່າວລາວພໍໄດ້ໃຫ້ມີເງິນຊື້ປາແດກແປ້ງນົວ ຫຼືວ່າຊື້ຫືດຊື້ຢາໃຫ້ທາງແມ່ຕູ້ລາວຫັ້ນແຫຼະ ພີ່ນ້ອງເນາະ ເພາະວ່າ ຮັກແພງແບ່ງປັນກັນ ບໍ່ຈ້າງລາວກໍມາ ຕິແຕ່ລຸງບໍ່ບອກ ຕົວນີ້ກໍໄດ້ ເພາະວ່າທັງນີ້ທັງນັ້ນກໍຍ້ອນຄວາມຮັກ ຍ້ອນຄວາມແພງກັນ ເອົາໃຈໃສ່ກັນ ເຈັບເປັນອື່ນອຸ່ນ ດູແລກັນ ພີ່ນ້ອງເອີຍ. ບອກບ່າວລາວລົງມາແກ້ໄຂ ແມ່ນ້ອງເອນີ້ ອັນວ່າໃຫ້ຫາລາວເນາະ ພີ່ນ້ອງເນາະ. ເອົາ ແນວໃດກໍຕາມແຕ່ເດີ ພຽງເດີ ກໍຄືມື້ນີ້ ພີ່ນ້ອງເອີຍ ລຸງກະຊິຂີ່ລົດຈັກຂຶ້ນໄປທາງເມືອງພະລານໄຊ ຂຶ້ນໄປສັ່ງໄມ້ສັ່ງຕອກໃຫ້ອີ່ຫຼ້າພອນເນາະ ພີ່ນ້ອງເນາະ ຫຼືວ່ານ້ອງດຳເຮົາຫັ້ນແຫຼະ. ພໍດີວ່າມີທາງອ້າຍໃຫຍ່ໃຈດີເພິ່ນຝາກເງິນມາສົມທົບ 400 ດອນລາ ພີ່ນ້ອງເອີຍ ກໍຄືເປັນເງິນກີບເຮົາກໍ 8 ລ້ານກັບ 2 ແສນກີບ. ຄັນສັ່ງໄມ້ສັ່ງຕອກພໍແລ້ວ ພີ່ນ້ອງເນາະ ຄັນວ່າມັນຫຼົງມັນເຫຼືອເທົ່າໃດແລ້ວ ລຸງກໍຊິແຈ້ງອ້າຍລາວອີກເທື່ອໜຶ່ງ ກະຊິເຮັດຫຍັງຕໍ່ໄປ ກະມີແຕ່ວ່າຖ້າຕິດຕາມເບິ່ງນຳກັນ. ລຸງກໍຢາກໃຫ້ນ້ອງມີເຮືອນມີຊານ ມີບ້ານມີຊ່ອງຢູ່ເນາະ ພີ່ນ້ອງເນາະ. ຝົນຕົກຟ້າລົງຈັ່ງບໍ່ຮົ່ວໃສ່ຫົວ ເວົ້າງ່າຍໆຊະ. ເອົ້າ ມີແຕ່ວ່າຂຶ້ນພົບຂຶ້ນພໍ້ກັນຢູ່ພຸ້ນແຫຼະ ພີ່ນ້ອງເອີຍ ເມືອງພະລານໄຊ ຊິໄປຂຶ້ນນອນຢູ່ພຸ້ນ ແຕ່ວ່າເອົາລົດຈັກໄປເນາະ ພີ່ນ້ອງເນາະ. ແລ້ວກະຕື່ນເຊົ້າມາເຮົາກະຊິເດີນທາງຂຶ້ນທາງເຊໂປນ ຄ່ອຍໄປເລື້ອຍໆ ກະເອົາລົດຈັກທີ່ທາງຄອບຄົວຊຸມລຸງນີ້ແຫຼະ ໃຊ້ວ່າຄອບຄົວຊະເນາະ ພີ່ນ້ອງເນາະ ສາມພີ່ນ້ອງ ສາມເຂີຍ ເກັບເງິນເກັບທອງກັນ ອັນວ່າລວມກັນຊື້ໃຫ້ທາງພໍ່ຕາ ແຕ່ທາງພໍ່ຕາລາວເສຍ ແລ້ວກະນ້ອງໆເພິ່ນ ຄືເຂົາແມ່ນ້ອງເປວ ເຂົາແມ່ນ້ອງຢູລິ ບ່າວຊຽງ ແລ້ວກະທາງເຂົາບ່າວລີ ເພິ່ນກະເອົາໄວ້ເບິ່ງຕາງໜ້າ ກະໄປປະໄວ້ເຮືອນລຸງຫັ້ນ ພີ່ນ້ອງເອີຍ. ລຸງບໍ່ມີລົດໄປ ກະຊິອາສາເອົາລົດທາງພໍ່ຕາຫັ້ນແຫຼະ ພີ່ນ້ອງເນາະ ໄປ. ເຮົາກະບໍ່ລືມບຸນລືມຄຸນ ທາງພໍ່ຕາລາວມີນ້ຳຈິດນ້ຳໃຈ ມີ ດູແລລູກເຕົ້າ ໃຫ້ຄວາມອົບອຸ່ນໃນຄອບໃນຄົວເຮືອນຊານເນາະ ພີ່ນ້ອງເນາະ. ນຶກເຖິງວັນພະວັນເຈົ້າ ເຮົາກະໃສ່ບາດຫາ ພີ່ນ້ອງເອີຍ. ອັນນີ້ກະຜູ້ເປັນພໍ່ເປັນແມ່ ຜູ້ເພິ່ນລ່ວງລັບມາແຫຼະ ເພິ່ນກະຖິ້ມສົມບັດພັດສະຖານໃຫ້ເຮົານີ້ແຫຼະເນາະ. ເພິ່ນກະໄດ້ຈາກໂລກນີ້ໄປແຫຼະ ທາງພໍ່ຕາກະໄດ້ ລຸງກະຊິເອົາລົດເຖົ້າພໍ່ລາວຫັ້ນແຫຼະໄປກະໄດ້ ຄ່ອຍຂີ່ໄປ ພີ່ນ້ອງເອີຍ. ໄປແລ້ວກະຫ້ອງພັກຫ້ອງເຊົາ ເຮົາກະເລືອກໂຕທີ່ເອົາລົດຂຶ້ນໄປຫ້ອງໄດ້ເນາະ ເພາະວ່າເຮົາກະຢ້ານມັນເຫ່ຍມັນເສຍມາ ກະມັນບໍ່ແມ່ນຂອງລຸງຜູ້ດຽວ. ເວົ້າງ່າຍກະເກັບເງິນເກັບທອງກັນຊື້ກັບນ້ອງກັບນຸ່ງ ເຮົາກະຢາກດູແລ ຫຼືວ່າຢາກຮັກສາໄວ້ເບິ່ງຕາງໜ້າຂອງເຖົ້າພໍ່ລາວຫັ້ນແຫຼະເນາະ ພີ່ນ້ອງເນາະ. ເພາະວ່າເຈດຕະນາຂອງນ້ອງຂອງນຸ່ງກະຢາກຊື້ໃຫ້ທາງເຖົ້າພໍ່ໄວ້ຂີ່ຕອນນັ້ນນະ ແຕ່ລາວໄດ້ຈາກໄປແລ້ວ ກະມີແຕ່ວ່າເກັບໄວ້ ຮັກສາໄວ້ເປັນລົດມູນລົດມັງເນາະ ພີ່ນ້ອງເນາະ. ອັນນີ້ກະຊິເດີນທາງຂຶ້ນໄປປະມານສັກບ່າຍໆພຸ້ນແຫຼະ ພີ່ນ້ອງເອີຍ. ຄ່ອຍໆໄປເອົາ ເພາະວ່າຊິໄປປ່ຽນເບກແດ່ ປ່ຽນນ້ຳມັນເຄື່ອງແດ່ເນາະ ພີ່ນ້ອງເນາະ. ເປັນກຳລັງໃຈໃຫ້ແດ່ເດີ ພີ່ນ້ອງເດີ ເພາະວ່າລຸງເຮີມໄດ້ຂາຍລົດໃຫຍ່ໄປແລ້ວ ພີ່ນ້ອງເອີຍ. ແຕ່ວ່າໄປຈອງລົດແຫຼະ ໄປເບິ່ງລະບົບຜ່ອນ ລະບົບຫຍັງແຫຼະ ເຮົາຮູ້ສຶກວ່າເຮົາບໍ່ໄຫວ ມັນແພງໂພດ ພີ່ນ້ອງເອີຍເນາະ. ມີແຕ່ວ່າຄ່ອຍຂີ່ລົດນ້ອຍ ຄ່ອຍເປັນຄ່ອຍໄປໄປ ມື້ໜ້າຫ້າຫົກ ຖ້າເກັບເງິນເກັບທອງໄດ້ ເຮົາກະຈັ່ງໄປອອກສາຍເດີມ ໂຕທີ່ມັນບໍ່ມີບັນຫາ ຂາດເລັກຂາດໜ້ອຍກະຊິຢືມນ້ອງຢືມນຸ່ງໃສ່ນະ ພີ່ນ້ອງ. ອັນນີ້ມັນຂາດຫຼາຍໂພດ ແລ້ວເຮົາກະບໍ່ກ້າຢືມ ເພາະວ່າເຮົາບໍ່ຢ້ານຮັກສາ ຫຼືວ່າທົດແທນນ້ອງນຸ່ງບໍ່ໄດ້ ຫຼືວ່າເຂົາອາດຊິມີໃຫ້ຢືມ ບໍ່ມີໃຫ້ຢືມ ເຮົາກໍບໍ່ຮູ້ດອກ ພີ່ນ້ອງເອີຍ ໂຕນີ້ກໍໄດ້ ແຕ່ວ່າເຮົາກໍບໍ່ກ້າຫັ້ນແຫຼະເນາະ ພີ່ນ້ອງເນາະ. ໄປ ມີແຕ່ວ່າໄປເບິ່ງເບົາລີພຸ້ນແຫຼະເນາະ ພີ່ນ້ອງເນາະ. ໄປ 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 ເອີຍ ຜູ້ເນາະ ພີ່ນ້ອງເນາະ. ເບິ່ງໄປເບິ່ງມາ ກະປານນ້ຳເຊນ້ຳໜອງ ມັນຊິອອກຈັ່ງໃດ? ເຂົ້ານ້ຳຈ້ຳປາກໍໄດ້ ມັນລຸກຂະມັງ ພີ່ນ້ອງເອີຍ. ອັນນີ້ກະແກ້ບໍ່ຮູ້ວ່າຊິແກ້ແນວໃດຫັ້ນນະ ພີ່ນ້ອງ. ມີແຕ່ວ່າໃຫ້ບ່າວລາວມາເຮັດໃຫ້ ໃຫ້ບ່າວລາວມາເບິ່ງໃຫ້ວ່າມັນຊິແກ້ແບບໃດເນາະ ພີ່ນ້ອງເນາະ. ທາງພີ້ກະເປັນຄືກັນ ຂອງແມ່ນ້ອງນີນີ້ ໂຕນີ້ ພີ່ນ້ອງເອີຍ. ທົ່ງນີ້ກະຊິໄດ້ຢູ່ 3 ໄຮ່ເນາະ ພີ່ນ້ອງເນາະ ໄຮ່ໃຫຍ່. ອັນນີ້ກໍເປັນແດນ ໂຕນີ້ກໍເປັນຂອງແມ່ນ້ອງຢູລິ ຂອງແມ່ນ້ອງຢູລິນີ້ແຫຼະ ມັນຖ້ວມໜັກອີ່ຫຼີດອ. ເຈົ້າຄືບໍ່ໄປຂຸດຄອງລະບາຍໂຕນັ້ນກ່ອນບ່າວ ໃຫ້ມັນໄຫຼລົງໄປທາງກົກກະເດົາຜູ້ໃດ ອັນນັ້ນໃຫ້ແມ່ນ ໃຫ້ມັນໄຫຼລົງໄປທາງຜູ້ ແມ່ນ ນັ້ນແຫຼະ ຈັ່ງວ່າ ດຽວມັນຊິໄຫຼໄປທາງພຸ້ນ ດຽວເຈົ້າຊິແກ້ຍາກອີກແຫຼະ. ຮະ ແລະອັນນີ້ນີ້ ເຈົ້າຊິຂຸດຄອງມາບໍ່ນີ້ນະ? ເອີ ບໍ່ໄດ້ກໍຄ່ອຍສັບນ້ຳແຈມານີ້ ເພາະວ່າເຮົາຈະ ມັນບໍ່ຄັກກໍແມ່ນເຮົາຈົ່ງລະບາຍໃຫ້ມັນລົງນີ້ ລົງ. ຂຸດຝັ່ງນັ້ນເນາະ. ແລ້ວເຮົາມາໃສ່ທໍ່ຢູ່ນີ້. ໂດຍ ໂດຍ. ໃສ່ທໍ່ຢູ່ນີ້ນັ້ນ. ບໍ່ ຂ້ອຍວ່ານະ ຄັນວ່ານັ້ນມັນອຽງຝັ່ງນັ້ນນະ ໃສ່ຝັ່ງນັ້ນເລີຍ ເປັນໄດບ່າວ? ໃສ່ຝັ່ງນະ. ບໍ່ໃສ່ກໍຢ່າ ຢ້ານວ່ານ້ຳມັນລົງພຸ້ນແຮງແຫຼະ ມັນດູໄດ໋ ມັນຊິຂາດລົງຫັ້ນໄດ໋. ມີແຕ່ເອົາທາງດຽວໂລດ. ມາທາງດຽວຈົບ. ເຫັນບໍ່ ມັນຊິໄຫຼໄປທາງນັ້ນ ເຮົາຍັງວ່າເຈົ້າຕ້ອງຂຸດຄອງໄປພີ້ກ່ອນ. ມັນຊິໄຫຼ ຢ່າມາບົກພຸ້ນ. ບໍ່ ທາງນີ້ນະ ແຖວນີ້ນະ ມັນຕ່ຳແຖວຫັ້ນຢູ່ບໍ່ ມັນຍື່ນ. ໂດຍ ໂດຍ. ເຮົາໂຈງຫັ້ນໄຫຼລວດໆເລີຍ. ຂຸດນີ້ແຫຼະນີ້. ເອົາ ສະບາຍດີເດີ ສະບາຍເດີ ໂດຍ ໂດຍ. ສະບາຍດີ. ໂດຍ ມີແຕ່ວ່າເຮົາຕ້ອງຊື້ທໍ່ຮ້ອຍມາໃສ່ແມ່ນບໍ່? ແມ່ນ ນີ້ ທໍ່ ຖ້າພີ້ກໍມີແຕ່ເຮົາຊິໄປຄ່ອຍສ່ວນ ແລ້ວກໍໃຫ້ມັນໄຫຼກ່ຽວເລີຍ. ໂດຍ ໂດຍ. ຮັບປະກັນໂລດນີ້. ໂດຍ. ໂອ້ຍ ທາງແມ່ນ້ອງຢູລິນີ້ ມັນຊິໜັກກວ່າຂອງແມ່ນ້ອງເປວ ແຕ່ວ່າມື້ວານນີ້ລາວກໍມັນຖ້ວມໄດ້ລະ ນາງລາວນະ. ແຕ່ນ້ອງເພິ່ນບັດໄປຂຸດເປັງມາທາງນີ້ ແລ້ວໃຫ້ລຸງກັບປ້ານະ ຕໍ່ມາພີ້ ແລ້ວອອກໄປພີ້ວ່ານະ. ແມ່ນ. ຄັນຊິເອົາລົງໄປພຸ້ນ ບັດທາງພຸ້ນມັນແຮງຕ່ຳ. ບໍ່ໄດ້ ທາງພຸ້ນມັນນະບໍ່ໄດ້ ກໍນີ້ມັນລົງພຸ້ນນະ ມັນຊິບໍ່ມີທາງເປັງລົງພຸ້ນນະ ມັນຊິໄປອັ່ງໄຮ່ນັ້ນແຫຼະ. ໂດຍ. ຄັນວ່າເຖິງວ່າ ຄັນສົມມຸດວ່າຍາມນ້ຳອັນເຂົ້າຂຶ້ນເຂົ້າງາມເລີຍເນາະ ເຮົາເປັງລົງນີ້ແຫຼະ ເຮົາໄປປ່ອຍທາງພຸ້ນແຫຼະ ເຮົາໃສ່ທໍ່ພຸ້ນເນາະ ບ່າວເນາະ ໃສ່ທໍ່ພຸ້ນແຫຼະ ໃຫ້ນ້ຳຂັງຢູ່ພຸ້ນເນາະ. ໄຮ່ນັ້ນກໍໃສ່ທໍ່ຢູ່ລົງທາງນັ້ນ. ໂດຍ. ນີ້ກໍໃຫ້ມັນລົງນີ້ ໄຮ່ນີ້ນະ. ເພາະວ່າມັນຄ່ອຍມາພີ້ເດ້ ຈະເບິ່ງໂລດນີ້ ໜ້າດິນນີ້ມັນ ໂດຍ ໂດຍ. ຈົ່ງທໍ່ນີ້ກໍພໍ. ໂດຍ ໂດຍ. ນີ້ໄຫຼລວດໆໄດ້ ຄາວດຽວນີ້ມັນກໍບົກໄດ້ນີ້ນະ. ມີສະໜອຍກໍໄປຂົວຫັ້ນ ຖ້າຢາກໃຫ້ມັນບົກຄັກໆກໍແມ່ນເຮົາເຈາະກາງຫັ້ນນະ. ເຈາະຝັ່ງນັ້ນເນາະ. ແມ່ນ. ເຈາະຝັ່ງນັ້ນແລ້ວກໍອັນວ່າເອົາທໍ່ໃສ່ບໍ່? ແມ່ນ. ເອົາທໍ່ໃສ່ເລີຍເຂົາວ່າ ບໍ່ໃສ່ບໍ່? ບໍ່ໃສ່ ບໍ່ໄດ້ ເຮົາກໍຖົມມ້ຽນມັນລົງແລ້ວກໍໃຫ້ມັນທໍ່ໃດໃຫ້ຢູ່ຫວ່າງດຽວນີ້ນະນີ້ ໃຫ້ມັນແຫ້ງກ່ອນເນາະ. ແມ່ນ. ເພາະວ່າຕົວນັ້ນນະບໍ່ໄດ້ເດ້ ມັນຂາດ ມັນຂາດຫຼຸມມາ ນ້ຳຫຼາຍ. ໂດຍ ຂາດມັນກໍໝຸ່ນບໍ່ໄດ້ໃຫ້. ແຕ່ວ່າມັນອ່າງນະພີ່ນ້ອງ ເຫັນບໍ່ ນ້ຳມັນອ່າງແລ້ວ. ອັນວ່າແມ່ນ້ອງນີ້ລາວລົງມາເບິ່ງແລ້ວ ມື້ວານຮູ້ສຶກວ່າມັນບໍ່ຮູ້ວ່າຊິແກ້ແບບໃດລາວວ່າ. ໄຮ່ນີ້ມັນກໍຊິບົກແລ້ວເດນີ້ນະ. ໂດຍ. ເຂົ້າແຕກເບິດແລ້ວເນາະ. ເຂົ້າມັນເລີ່ມແຕກແລ້ວ ມັນງອກຂຶ້ນມາແລ້ວ ບັດທີນີ້ບັດ ຮະ? ຈະວ່າເຫັດປວກມັນເຮັດອັນບີກຍຸກຍຸຍນີ້ ເອົາບໍ່ໄດ້ເດ້ ເຫັດປວກມັນອອກທົ່ວໄປເນາະ. ໂດຍ. ໂອ້ ເຫັດປວກນີ້ຄືຊີວິດດີເນາະ ລຸງເຮີມ. ປ້າ ບໍ່ໄດ້ເວົ້າ ບ່າວເອີຍ ຊິລຳບາກຫາສຽມມາຂຸດມາໄງ່ເອົາອີກແຫຼະ. ອອກແທ້ເດ້ ຂ້ອຍເບິ່ງນີ້ ເບິ່ງແນ່ນີ້ ບີກເຂົາຍະຢູ່. ໂດຍ. ດຽວເຄຍເບິ່ງກ່ອນເດີ ຂໍອະນຸຍາດເຄຍນະ. ປາດໂທ້ ແມ່ປວກແມ່ຫຍັງເນາະ. ໂດຍ. ແຕ່ປີນີ້ນີ້ເຫັດປວກອອກພິລຶກອີ່ຫຼີເນາະ ບ່າວເນາະ. ແມ່ນ. ຍ່າງໄປໃສກະຕຳບໍ່? ຂ້ອຍເຫັນມັນບີບບໍ່ໄດ້ເດ້ ຊຸມື້ນີ້. ໜໍ່ໄມ້ນະ ບ່າວ ຂ້ອຍວ່າ ກໍໜໍ່ໄມ້ກໍນີ້ກະ ທີ່ໃຈຈິງນະ ຢາກເອົາລົງເດ້ພີ່ນ້ອງ ແບບວ່າມັນຮົກເດ້. ຈັກຊິເຮັດແນວໃດ ຈ້າງໃຜມາຖາງຫຍັງວະ. ເອົາລົງກໍຄືຈະປີແລ້ວ ປີໜ້າປີໃນພຸ້ນແລ້ວເນາະ. ໂດຍ. ເອົາບໍ່ໄດ້ຢູ່ແລ້ວ. ເອົາມີດຕະຂໍມາຈາກຖາງນະ ດຽວຊື້ມີດຕະຂໍມາໃຫ້ ຈ້າງເຂົາຖາງ. ມັນຊິໄປພຸ້ນ. ຮະ? ເຈົ້າຈະຄິດໄດ້ ຈະວ່າມັນຊິໄປທາງຢູ່ພຸ້ນນ້ຳນະ ຈະເບິ່ງນີ້. ໂດຍ. ມັນສວດ ເຮົາເບິ່ງພຸ້ນມັນກໍເອນມາພີ້. ໂດຍ. ມັນຊິຄ້າງແຖວນີ້ແຫຼະນ້ຳນະ. ໂດຍ ໂດຍ. ເຮົາຂຸດທໍ່ຢູ່ນີ້ນັ້ນ ເອົາລົງຕ່ຳໆນີ້. ໂດຍ. ທໍ່ໄຫຼບວກໂລດ ອັນນີ້ນັ້ນ ເອົາອອກ ອັນນີ້ມັນສູງນີ້. ໂດຍ ໂດຍ ມັນສູງໂພດຕົວນີ້ເນາະ. ນີ້ທໍ່. ໂດຍ. ເຮັດສູງໄປຊີ້ນະ ເພື່ອມັນຊິຖ້ວມພີ້ນະ ມັນຕາຍດັບເບິດຈັ່ງພຸ້ນ. ມັນບໍ່ໄດ້ນີ້ ເອົາໄມ້. ໂດຍ ໂດຍ. ໃຫ້ມັນລົງ ໃຫ້ມັນຕ່ຳໆ ມາແລ້ວ ເອົາເຊືອກຂາດມາໃສ່ນີ້ ເຮົາຖອດເຊືອກເອົາກະໄດໂຈ້ບໍ່ໄດ້ ຢູ່ພຸ້ນກໍໄລ່ມາຈົນເອົາບໍ່ຍັງ ຈົນບໍ່ຍັງພໍດີກໍໄດ້ນ້ຳ. ໂດຍ ໂດຍ ໂດຍ. ເອົາໄວ້ນີ້ ທາງຊິດີນະ ຄືເຂົາເວົ້າແຫຼະ. ແລະໄຮ່ນັ້ນທີ່ວ່າໂຕນ້ຳໂຕນັ້ນມັນຖ້ວມ ມັນໄດ້ສາ ເຮົາເຮັດໄດ້ຈັກບໍ່? ໄຮ່ນັ້ນບໍ່? ແກ້ມາພີ້ບໍ່? ເອົາລົງມານີ້. ທາງດຽວກັນໂລດ. ໂດຍ ໂດຍ. ເຈົ້າຊິໄປ ຢ່າໄປປ່ອຍວ່າຂຸດໃຫ້ມັນໄປພຸ້ນນັ້ນ ມັນບໍ່ໄດ້ດອກ. ຈຸພຸ້ນມັນເນີນກວ່າທາງນີ້ ມັນສູງເດ້ທາງພຸ້ນນະ. ໂດຍ ໂດຍ. ໄປໄດ້. ໂດຍ. ແຕ່ວ່າໄຮ່ນັ້ນ ໄຮ່ນັ້ນນະ ແກະມາພີ້ເລີຍເນາະ. ແກະມາພີ້ ແຕ່ບໍ່ແກະມັນກໍ ເຮົາເບິ່ງນີ້ ເຮົາຈົ່ງຂຸດນ້ຳຄັນມັນກໍບົກຫັ້ນນະ. ໂດຍ ໂດຍ ໂດຍ. ໃຫ້ເບິ່ງເດີ ຂ້ອຍຊິແປງ ມັນມານີ້ ບໍ່ກວນນະ ໄຫຼບວກມາ ຈົ່ງເດີນີ້ ຊື້ທໍ່ມາ ທໍ່ໂຕນີ້ຈະວ່າທັນໄດ້ແຕກໄປຈັກເນາະ. ແຕກແລ້ວພຸ້ນນະ ທາງນັ້ນ ທາງວ່າເຮົາເບິ່ງໃໝ່ໄດ້ວ່າ ເພາະວ່າຂ້ອຍວ່າຢາກໃຫ້ມັນວິດຍາວເລີຍນະ ບ່າວ. ເຮົາຊື້ມາໃຫ້ວິດຍາວເລີຍນະ. ຍາວນີ້ນະ ໃຫ້ມັນຕົກຢູ່. ແມ່ນໆ ໃຫ້ມັນຕົກຢູ່ພຸ້ນລະ ແມ່ນໆໆ ຊື້ມາຈັກປະມານຈັກ 3 ແມັດ ພີ່ນ້ອງເອີຍ ເວົ້າງ່າຍ. ເຂົາວ່າມັນບໍ່ແຕກແລ້ວ ເຮົາກໍເອົາໄປໃສ່ ໃຫ້ໄປໃສ່. ແມ່ນໆ ໃສ່ຕົວນັ້ນ. ແມ່ນ. ເຮົາຂຸດຕົວນັ້ນ ແປງຕົວນັ້ນໃຫ້ມັນເລິກໆກວ່າ ແລ້ວກໍເຮົາເອົານີ້ເລີຍ ມັນສູງໂພດ ອັນທໍ່ທີ່ ໂອ້ ເຂົາແມ່ນ້ອງນີ້ມັງເຮັດ ຫຼືວ່າໃຜເຮັດບຸນຫັ້ນນະ. ລຸງກໍບໍ່ໄດ້ລົງມາເບິ່ງໄຮ່ເບິ່ງນາແຕ່ດົນແລ້ວເດ້ພີ່ນ້ອງເອີຍ. ບໍ່ ຂ້ອຍເບິ່ງມາເບິ່ງຕະກີ້ກໍໂລ່ງກໍຄັກເດ້. ເຂົ້າບັດ ເຂົ້າເຈົ້າບັດຮຽບຮ້ອຍເລີຍເນາະ ບ່າວເນາະ ງາມເບິດເລີຍເນາະ. ໂອ້ ງາມເບິດເດ້. ນີ້ໆ ທໍ່ນີ້ ປາກທໍ່ຫັ້ນເບິ່ງ. ໂອ້ ໂອ້ ຜ້າຂ້ອຍບໍ່ໄດ້ເອົາມາເນາະ ມາເຮັດເນາະ. ໄດ້ຢູ່ດອກ ໄດ້ຢູ່ດອກ ຊ່ຳນັ້ນນະ. ເຈົ້າບໍ່ໄດ້ເອົາ ເຈົ້າ ເພາະດຽວຂ້ອຍຊິໃຫ້ເຈົ້າ ອັນວ່າເອົາເງິນໃຫ້ເຈົ້າ ດຽວເຈົ້າແລ່ນໄປຊື້ເອງ ເສື້ອທໍ່ນະ. ຊື້ຮ້ານຈີນນີ້ເນາະ. ໂດຍໆ ເພາະວ່າລົດລາງກໍບໍ່ໄດ້ມີເດ້. ແມ່ນ. ອັນນີ້ນະ ເອົາສຽມມານະ ຕຳໄປໂລດບ່າວ. ເອີ ຍຳໃຫ້ເຈົ້ານະ. ໂດຍ. ບໍ່ໄດ້ ຂ້ອຍໜ້ອຍໜຶ່ງກໍຈອບບໍ່ໄດ້ ຄົນເຄີຍຫາໄດ້ພວກເນາະ. ໂອ້ໂຫ ຄວາມດີຕາຂ້ອຍກໍພໍພູດຢູ່ແລ້ວ. ໜາມນີ້ຄົມແທ້ໆເດ້ພີ່ນ້ອງເອີຍ ເກາະໜ້ອຍໜຶ່ງປັບໂລດເດ້ນີ້ນະ. ພໍແຮງຕື່ນຢູ່ດອກເຈົ້າ ຄັນມັນໄດ້ເກາະແຫຼະ. ເອີຍ ເອີ້ນຫາລູກຫາເມຍໂລດແຫຼະ. ເຈັບເດ້. ໂດຍ ສຽມຈົກເຮົາຊື້ມາຕອນນັ້ນບັກໃໝ່ເລີຍ ຈັກໃຜເອົາໄປໄດ້ບ່າວເອີຍ. ສຽມຈົກນະ ເອີ ຈອບນີ້ແຫຼະ. ຄັນວ່າເຈົ້າເອົາໄປກໍຍັງວ່າຊິດີໃຈຢູ່ດອກ. ຂ້ອຍເອົາໄປກໍບອກໄດ້ເນາະ. ນັ້ນແຫຼະ ຍັງວ່າ ຂ້ອຍເອົາໄປກໍບໍ່ແມ່ນ ບໍ່ພໍ ຕົວເຈົ້າບໍ່ພໍເຈາະ. ເອີ ບໍ່ພໍເຈາະ ເຊາະ ມັນຊິຍາກ. ອໍ ນ້ຳບໍ່? ເອີ ມັນຍາກໄດ໋. ເອີ ຫັ້ນເຫັນບໍ່ ຄົນມັນບໍ່ເຄີຍເຮັດ ມັນແບບນີ້ເດ້ເນາະ ພີ່ນ້ອງເນາະ. ແລ້ວຈັ່ງຊວນຂຶ້ນເທື່ອເລັກເທື່ອໜ້ອຍ ໃຫ້ມັນລົງໄປຕ່ຳໆ ກະວ່າເຮົາເອົາທໍ່ວາງລົງແລ້ວກະຈັ່ງຂົ້ວເລີຍບາດ. ໂດຍ ໂດຍ ໂດຍ. ຂ້ອຍພາເຮັດ ໃຫ້ນ້ຳຫຼາຍກ່ອນເນາະ. ນ້ຳຫຼາຍກ່ອນ ວາງທໍ່ແລ້ວ ບາດນີ້ເຮົາກະເອົາ ຈິ້ວລົງ. ໂດຍ ໂດຍ. ໃຫ້ມັນຂົ້ວ ຂ້ອຍເຮັດນະ ເຂົາວ່າຊິປະວ່າຂຸດໄປຂຸດຢູ່ພຸ້ນ ໃຫ້ມັນໄປລົງພຸ້ນນະ. ບໍ່ເຮັດນະ ເຊົາໂລດ. ເມື່ອຍຊື່ບໍ່? ແມ່ນຄົນວ່າ ແມ່ນຄົນສະແດງວ່າຄົນເຮັດທຳໄຮ່ທຳນາບໍ່ຈັກຫຍັງ. ເວົ້າ ຂອງຂ້ອຍ ທີ່ດຽວບໍ່ໄຂ່ເດ້. ໂດຍ. ຈ້າເບິດເລີຍ. ໄຫຼລວດໆບໍ່? ໄຫຼລວດໆ ງາມຢູ່ນີ້. ເຂົ້ານະບໍ່? ເຂົ້ານະ. ໄປເຫັນມື້ວານອັນທີ່ໄປກ້ານຍາມມື້ຄືນ ພີ່ນ້ອງເອີຍ ລຸງກະເຫັນຢູ່ ແຕ່ວ່າມັນເປັນຍາມມື້ຄືນ. ແຕ່ງາມເດ້ພີ່ນ້ອງເອີຍ ເຂົ້າເພິ່ນນັ້ນຍາວຄ່າຄືບແຫຼະ. ປີນີ້ນະ ໃຜໄປຈ້າງ ອັນວ່າເຮັດບ່າວ? ບໍ່ໄດ້ຈ້າງ. ຫາເພິ່ນບໍ່? ຫາງ່າຍແຫຼະ. ຫາພີ່ຫານ້ອງ. ເອື້ອຍຫາງ່າຍແລ້ວໄປຖ່າຍໃຫ້ ຂໍຊື້ນ້ຳມັນໃຊ້. ໂດຍ ໂດຍ ໂດຍ. ບໍ່ມີເງິນເຮີ້ຍ ຂ້ອຍກໍໄດ້. ໂດຍ ຄັນຂ້ອຍຫາເງິນໄດ້ ຂ້ອຍກໍຊິຊື້ໄວ້ຢູ່ດອກ ລົດໄຖປີໜ້ານີ້ໄດ໋. ແມ່ນ. ຖິ້ມໄວ້ພີ່ນ້ອງເອີຍ ເພາະວ່າໜຶ່ງມາກະ ຄັນມີລົດມີລາງໃຫ້ບ່າວລີມາເຮັດກໍໄດ້ພີ່ນ້ອງເອີຍນີ້ ແຕ່ວ່າອັນນີ້ບັດລົດ ບັດລົດແມ່ນ້ອງເປວ ນ້ອງນຸ່ງເຂົາກໍໃຫ້ໃຊ້ຢູ່ດອກ ແຕ່ວ່າເຖິງວ່າເຮົາບັດຊິໃຫ້ຄົນອື່ນເຮັດໃຫ້ບັດ ຈັ່ງວ່າແນວໃດພີ່ນ້ອງເອີຍ ມັນເກງໃຈນ້ອງນຸ່ງຫັ້ນແຫຼະ ເວົ້າງ່າຍໆກໍຄື ມັນບໍ່ແມ່ນຂອງເຮົາ. ຢ້ານມັນຫັກມັນເພມາ ຢ້ານນ້ອງນຸ່ງເຂົາເວົ້າ ມັນກໍຖືກຂອງເຂົາ ເຮົາກໍເລີຍແບບວ່າໃຫ້ຜູ້ເພິ່ນມີລົດມາເຮັດໃຫ້ ມາເຮັດໃຫ້ກໍຈັ່ງຊີ້ແຫຼະ. ເພິ່ນກໍເວົ້າງ່າຍ ເພິ່ນກໍເຮັດຕາມທີ່ວິທີເພິ່ນເຮັດແຫຼະເນາະບ່າວເນາະ. ເອີ ເພິ່ນກໍເຄີຍເຮັດເນາະ ເພິ່ນເຮັດແບບ ໂດຍ ເວົ້າງ່າຍຊິເພິ່ນຄາດເພິ່ນກວດລົງມາ ມັນກໍບໍ່ແມ່ນລົດຫຍັງ ເຂົາເອີ້ນວ່າບໍ່ແມ່ນລົດຟອດ ບໍ່ແມ່ນລົດແທັກເຕີ. ມັນບໍ່ງາມ ອັນດິນຊຸ່ມແລ້ວມັນກໍບໍ່ຢາກລົງ ຢາກແກະເຂົ້າໄປ. ໂດຍ ໂດຍ. ໄປຄືກັນ ຫ້ອງຂ້ອຍກໍໂຄລງໂຄນເຄນຄືກັນ ຫາກແຕ່ວ່າຊິເດີ ບັດຍາມນ້ຳເຮົາປັບປຸງ ເຮົາແປງເອົາ. ໂດຍ. ນີ້ແຫຼະມັນຊິງາມ. ຮອດຍາມນ້ຳແລ້ວເຮົາແປງເອົາເນາະ. ແມ່ນ. ເອີ. ອັນໃດບ່ອນມັນຫ່າງມັນນັ້ນກໍ ໄປສາມໃສ່ ສາມໃສ່. ໂດຍ. ແບບດຽວກັບໜ້າຕາຂອງເຮົາເລີຍເນາະ. ໂດຍ. ໝ່ອງໃດມັນບໍ່ຂາວບໍ່ນວນກໍ ໂອ້ຍ ແປ້ງໂປະໃສ່ເນາະ. ໂປະໃສ່ ຄືຂ້ອຍນີ້ ໂອ້ ໂພະກໍຄືບໍ່ເກົ່ານະ ໄປໃຫ້ຍຸງຄົບຄືມື້ ອອກເນາະ. ຫາຢູ່ຫາກິນຊຸມື້ຕິ. ຢ່າມັນດອກຂ້ອຍນະ ເຖິງຊິບໍ່ງາມບໍ່ຫຼໍ່ກໍຢ່າ. ເຮັດໃດ ຊາວ ຊາວນາເນາະ. ໂດຍ ໂດຍ. ຂໍແຕ່ວ່າຫາກິນພໍໄດ້ກຸ້ມປາກກຸ້ມທ້ອງ ເພາະວ່າບໍ່ເດືອດຮ້ອນຊາວບ້ານຊາວເມືອງ. ໂດຍ. ບໍ່ຜິດບ້ານຜ່ານເມືອງໄດ້ພໍລະ. ໂດຍ. ຂ້ອຍນະ ອຶດຢາກ ໂອ້ ຫິວຂໍກິນ. ເວົ້າງ່າຍວ່າເຮົາເປັນຄົນດີໃນສັງຄົມແລ້ວພໍ. ແມ່ນ. ຢ່າຄະແນນວ່າຈະໄປລັກໄປບຽດໄປບຽນຂອງຄົນອື່ນ. ເອີຍ ຄຳວ່າລັກຂອງໝູ່ນະ ເພິ່ນເວົ້າອັນອື່ນເນາະ. ໂດຍ. ເພິ່ນເວົ້າໄດ ເພິ່ນເວົ້າ ຂໍເອົາ ປ້າເອີຍ ລຸງເອີຍ ຂໍກິນແດ່ ເພິ່ນໃຫ້ກໍກິນ ເພິ່ນບໍ່ໃຫ້ກໍຢ່າ. ໂດຍ. ເພິ່ນບໍ່ໃຫ້ເຮົາຈັ່ງລັກເອົາ. ເຮົາເຫັນແລ້ວ ເຮົາຮູ້ແລ້ວວ່າເພິ່ນຂີ້ຖີ່ບໍ່? ເອີ ຮູ້ວ່າເພິ່ນຂີ້ຖີ່ເດ້. ເອົ້າ ລັກເອົາໂລດບາດນີ້. ລັກເອົາ. ເອີ. ຂໍບໍ່ໃຫ້ເດ້. ໂດຍ. ລັກກະອີງຕາມອັນນັ້ນ ເພງເຂົາເຈົ້າລຳມາແລ້ວ. ໂດຍ. ຂໍບໍ່ໄດ້ ໃຫ້ລັກເອົາ ເພິ່ນວ່າ. ໂດຍ. ອັນນີ້ກຳລັງຂຸດອັນວ່າຊິລະບາຍນ້ຳພີ່ນ້ອງເອີຍ ຂຸດອັນວ່າແຄ່ອັນ ໂອ້ຍເນາະ ຂະໜາດເວົ້າຍັງຜິດຕຶງຖືກ ຄັນແທນາພີ່ນ້ອງເອີຍ ຄັນແທນາ ມື້ນີ້ແລ້ວບໍ່ ມື້ນີ້ນະ? ແລ້ວຢູ່ດອກ. ເພາະວ່າຂ້ອຍຕ້ອງອັນວ່າເດີນທາງຂຶ້ນທາງພະລານພຸ້ນໃດ໋ ມີແຕ່ວ່າບ່າວກະຂຶ້ນກິນເຂົ້າກິນນ້ຳ ແລ້ວກະລົງມາເຮັດຕໍ່ເດີ ຄັນວ່າຊັ້ນເດີ ບໍ່ຊັ້ນກະມີແຕ່ວ່າເຮົານັ້ນຊິເອົາເງິນໃຫ້ເຈົ້າ ແລ້ວເຈົ້າຂີ່ລົດຈັກໄປຊື້ເອົາ. ແມ່ນ. ອັນທໍ່ຫັ້ນນະ ເອົາເງິນຖິ້ມໄວ້ໃຫ້ພີ່ນ້ອງເອີຍ ເພາະວ່າເຮົາກະເລື່ອງຄ່າເຮັດຄ່ານັ້ນຄ່ານີ້ກະພໍໄດ້ໃຫ້ລາວຊື້ຢາໃຫ້ແມ່ຕູ້ກິນຫັ້ນແຫຼະ ເວົ້າງ່າຍຊະ. ບໍ່ເຮັດ ບໍ່ເຮັດ ເຮັດມັນຄັກບໍ່ໄດ້. ໂດຍ ເຮັດມັນງາມໂລດແມ່ນບໍ່? ເຮັດມັນງາມບໍ່ໄດ້ ບໍ່ແມ່ນວ່າຊິອະແລະແລ້ວຂ້ອຍເຮັດນະ. ໂດຍ. ທໍ່ນີ້ເຮົາຕ້ອງເອົາໄມ້ໃສ່ກ່ອນບໍ່ບ່າວ ຫຼືວ່າແນວໃດ ມັນຈັ່ງບໍ່ແຕກຫັ້ນນະ? ອັນນີ້ບໍ່? ໂດຍ ບໍ່ແຕກບໍ່ເຈົ້າວ່າ? ບໍ່ແຕກ. ບໍ່ແຕກເນາະ. ມີແຕ່ຂ້ອຍປ່ອຍນ້ຳລົງໃຫ້ມັນເປັນພອດ ໃຫ້ມັນຊຸ່ມກ່ອນ ແລ້ວຂ້ອຍຈະເອົາທໍ່ວາງລົງ. ໂດຍ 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 ໂອ້. ເຮົາບໍ່ເອົານ້ຳປ່ອຍລົງນັ້ນ ມັນບໍ່ຊຸ່ມ ມັນໂຄ້ງແຫຼະ ຊຸມນີ້ນັ້ນ ມັນຊິຖົມ ມັນຈະຂາດ. ມັນເຊາະທາງພື້ນພຸ້ນເດ້. ໂດຍ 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 ໂດຍ. ນີ້ນະ ປ່ອຍນ້ຳໃຫ້ມັນຊຸ່ມແລ້ວ ເຮົາຈະເອົາລົງ ມັນຈະຕິດ. ໂດຍ ໂດຍ ເວົ້າງ່າຍມັນແໜ້ນ ຊານ້ຳໃສ່ເລີຍໃຫ້ມັນແໜ້ນ. ໂດຍ ໂດຍ ມັນແຈບເນາະ. ແມ່ນ. ເອີ ຊີ້ແຫຼະພີ່ນ້ອງເອີຍ ຂ້ອຍນີ້ບໍ່ແມ່ນຕັ້ງເວົ້າໄດ໋ອາຈານເອີຍ ຄືເຫັນວ່າເຈົ້າຢູ່ຜູ້ດຽວຊີ້ນັ້ນ ລຳບາກ ອັນ ເວລາຫາຢູ່ຫາກິນມາແຫຼະ ບໍ່ມີຄົນແຕ່ງຢູ່ແຕ່ງກິນພີ່ນ້ອງເອີຍ ລຸງລະຢາກໃຫ້ເພິ່ນມີຄອບມີຄົວຢູ່ເດ້ ແບບວ່າມີຄົນທີ່ແບບວ່າມາເຮັດໄຮ່ເຮັດນານຳ. ໂອ້ເນາະ ເວົ້າໄດ້ ຂ້ອຍກໍເວົ້າກໍຢາກໄດ້ຢູ່ຫັ້ນແຫຼະ ມັນກໍກ້າເວົ້ານຳຂະເຈົ້າ ຂ້ອຍກໍໄດ້ ເພາະວ່າຍ້ອນວ່າຫຍັງ ຍ້ອນທຸກຍ້ອນຍາກນີ້ແຫຼະ. ແຕ່ວ່າຄັນມີຄົນທຸກຄົນຍາກຄືກັນກັບເຮົານີ້ ເອົານີ້ຊິໂອເຄຢູ່ເນາະບ່າວເນາະ. ແມ່ນ ຄືວ່າຄົນເຮົາທຸກຍາກ ເວົ້າເຂົ້າໃຈກັນເນາະ ຂໍແຕ່ວ່າຮັກແພງກັນ. ໂດຍ. ຢູ່ທຳມາຫາກິນ. ໂດຍ. ໄດ້ສ່ຳໃດກໍພາກັນກິນ. ໂດຍ. ພາກັນຫາຫັ້ນນະ. ໂດຍ ໂດຍ. ເພາະຂາຍ. ໂດຍ. ມັນຫາກກໍຄ່ອຍໄດ້ຄ່ອຍມີໄປແຫຼະເນາະ. ໂດຍ. ເວົ້າ ເວົ້າງ່າຍໆວ່າຍາມຫາເຫັດຫາຫອນກໍຕື່ນແຕ່ເຊົ້າເນາະ. ແມ່ນ. ໄປຫາຊ່ອຍກັນຜົວເມຍ ແລ້ວບັດນີ້ແຫຼະ ເອົາມາຂວງມາຂາຍ. ແມ່ນ. ເກັບໄວ້ພໍໄດ້ຊື້ປາແດກແປ້ງນົວ. ແມ່ນ. ຊື້ນັ້ນຊື້ນີ້ ຊື້ໄມ້ຊື້ຕອກ ເຮັດເຮືອນເຮັດຊານເນາະ. ໂຍ ທຳມະດານີ້ເນາະ. ເວົ້າງ່າຍໆກໍຄືບ່າວລາວນີ້ລ້ຽງແມ່ເດ້ພີ່ນ້ອງ ເປັນຄົນກະຕັນຍູເດ້ ເວົ້າງ່າຍວ່າເປັນຄົນທີ່ວ່າຮູ້ຄຸນພໍ່ແມ່ ແມ້ແຕ່ວ່າພີ່ນ້ອງທີ່ວ່າເພິ່ນສ້າງຄອບຄົວແທ້ໆ ກໍຍັງບໍ່ໄດ້ມາຢາກລ້ຽງລາວເດ້ແມ່ຕູ້ນະພີ່ນ້ອງ ແບບວ່າເຂົາເຈົ້າກໍມາຢູ່ ມາກໍເຂົາເຈົ້າເປັນຄອບຄົວເຮືອນຊານເຂົາເຈົ້າ ເປັນຄອບເປັນຄົວແລ້ວ. ມີແຕ່ວ່າມີຫຍັງກໍມີແຕ່ບ່າວລາວນີ້ແຫຼະ ເວົ້າງ່າຍວ່າຊື້ພູຊື້ຄຳໝາກ ຄຳໝາກກໍຢູ່ນຳຂ້ອຍນີ້ແຫຼະ ຊື້ຫືດຊື້ຢາທຸກຢ່າງເລີຍ ທີ່ວ່າລຸງເຫັນນະພີ່ນ້ອງເອີຍ ແບບວ່າ ເອີ ນ້ອງເຂົາກໍບໍ່ປະບໍ່ຖິ້ມດອກ ແຕ່ວ່າເບິ່ງຢູ່ນະ. ເວົ້າງ່າຍກໍຄື ເວົ້າງ່າຍວ່າເຂົາກໍຄອບຄົວເຂົາ ຄອບຄົວເຂົາ ແຕ່ໄປແລ່ນມາທາງຊໍໄດ້ກໍໄດ້. ໂດຍ ແຕ່ຫຼັກໆນີ້ກໍຄືເຈົ້າຫັ້ນແຫຼະພີ່ນ້ອງເອີຍ ເພາະວ່າບາງເທື່ອແມ່ຕູ້ເບິດພູ ເອີຍ ລີນ້ອຍເອີຍ ແລ່ນຊື້ນີ້ໃຫ້ແມ່ແດ່. ໄດ້ໄປແລ້ວຂ້ອຍ ບໍ່ໄປກໍບໍ່ໄດ້ອີກ ຄຽດອີກ. ເຖິງເດືອນເຖິງຄືນກໍໄດ້ໄປ. ຜູ້ເຖົ້າຄຽດນີ້ຄືກັນກັບເດັກນ້ອຍໂລດເດ້ພີ່ນ້ອງເອີຍ ລຸງ ຄັນໄດ້ຄຽດແລ້ວ ໂອ້ຍ ມີແຕ່ຫາແຕ່ເຊືອກຂາວ. ໂອ້ ບໍ່ແມ່ນວ່າຊິໄປຜູກງູຜູກຄວາຍໄດ້ ຢາກໄປຜູກຄໍຕາຍວ່າຊັ້ນວ່າ ນ້ອຍໃຈລູກ ບໍ່ຮັກບໍ່ແພງວ່າຊັ້ນ. ອອກໄປຊິບໍ່ໄດ້ ພໍແລ້ວ. ໂດຍ ດຽວເບິ່ງລູກຊາຍເພິ່ນນັ້ນພີ່ນ້ອງເອີຍ ຢາກກິນປູກິນປາກໍໄປຫາຫວ່ານປູຫວ່ານປາ ໄປໃສ່ມອງໃສ່ກ້າງມາໃຫ້ກິນ. ວ່າເພິ່ນວ່າຢາກກິນຂຽດຕະ ອັນຫຍັງ ຂຽດຕະໂອດເນາະ ໂອດ ຂຽດຕະໂອດ ຫຼືວ່າຂຽດຕະປາດນັ້ນກະ ໂອ້ຍ ໄປກະ ໂອ້ຍ ໄດ້ຕົວໃດກະ ໂອ້ຍ ເມືອໃຫ້ແມ່ຕູ້ ໄດ້ຕົວໃດກະໄດ້ ຢາກຫຍັງເທົ່ານັ້ນແຫຼະ. ໂດຍ. ຂ້ອຍນະພາເຫັດປວກອອກມາແລ້ວ ຂ້ອຍກິນອາຫານບໍ່ຄົບສາມໝູ່. ເປັນຈັ່ງໃດບ່າວ? ໄດ້ກິນແຕ່ເຫັດປວກນະ ກິນແຕ່ເຫັດປວກເຫັດຂາວວ່າຊະ. ໂດຍ. ມັນບໍ່ຄ່ອຍໄດ້ກິນອາຫານຄົບສາມໝູ່ ມັນກໍຈະ ກໍຢາກເມື່ອຍ ຢາກ ລ້າແດ່. ບໍ່ ໂອມແດ່ ຂ້ອຍກໍໄດ້ດີ. ເອົາ ດຽວຊິອັນວ່າ ເອົາເງິນໃຫ້ພໍໄດ້ຊື້ດອກ. ອັນວ່າມາສ້ອມໃຫ້ກໍໄດ້ ແຕ່ເກົ່າເດ້ເນາະ. ໂດຍ ບໍ່ແມ່ນຫຍັງນະພີ່ນ້ອງເອີຍ ອັນວ່າຈັ່ງຊີ້ນີ້ຄືລຸງນະ ມີຫຍັງຢາກເອີ້ນໃຊ້ລາວນີ້ ໜຶ່ງມາຫຼັກໆກໍຍ້ອນວ່າເຮົາຢາກໃຫ້ລາວມີເງິນ ພໍໄດ້ຈ່າຍຄ່າວຽກບ້ານການເມືອງ ຄົນຕາຍ ເສຍຄ່າຊາປະນະກິດ ເສຍຄ່າໄຟ ຄ່າອັນວ່ານີ້ແຫຼະ ວຽກບ້ານການເມືອງ ເພິ່ນເກັບເຮັດທົ່ງເຮັດທາງ. ເວົ້າງ່າຍໆ ອັນນີ້ ຂ້ອຍກໍຢາກໃຫ້ແຫຼະ ເພິ່ນມາເກັບມາຫຍັງນະ ຂ້ອຍຍັງຢາກໃຫ້ຢາກຊ່ອຍ. ໂດຍ ເຮັດແລ້ວມັນບໍ່ມີ ຂ້ອຍກໍບອກເພິ່ນ. ໂດຍ ບໍ່ມີແລ້ວປ້າ ປີໜ້າປີໃນຈັ່ງວ່າກັນຕິ. ເຮົາໃຫ້ນະ ເຮົາໃຫ້. ໂດຍ ໃດຢາກ ມັນບໍ່ມີ. ໂດຍ ແຕ່ກີ້ນະ ລາວນະອຸກນຳຫ້ອງນ້ຳ ພີ່ນ້ອງເອີຍ ບໍ່ລີລາວອຸກນຳຫ້ອງນ້ຳ ວ່າໃຫ້ແມ່ຕູ້ຂັບຖ່າຍສະດວກສະບາຍ ລາວວ່າລູກໂຕນອີ່ແມ່ ລາວວ່າມັນຫູຕາພ້າພາງແຫຼະ ໄປຫັ້ນໄປນີ້. ແຕ່ບັດນີ້ໄລ່ຮຽບຮ້ອຍແລ້ວ ຫ້ອງນ້ຳກໍໄດ້ແລ້ວ ອັນນີ້ກໍຄັນວ່າເພິ່ນວ່າມີເງິນມີຄຳ ມີຄອບມີຄົວ ມື້ໜ້າຫ້າຫົກໄປຫາໄດ້ເງິນໄດ້ທອງ ກໍຍັງວ່າຢາກເຮັດເຮືອນເຮັດຊານ ພໍໄດ້ໃຫ້ມັນແໜ້ນມັນໜານະບ່າວເນາະ. ເອີ ທັງເຮັດເຮືອນຊານກໍຢາກໄດ້ຢູ່ຫັ້ນແຫຼະ ມັນຫາກເປັນທີ່ໃດ ຄິດຊະວ່າມັນບໍ່ໄດ້ແມ່ນງ່າຍໆເດ້ ເຮັດເຮືອນຊານເນາະ. ໂດຍ ຄະໂລຄະເລກໍມາຫຍັງກໍເງິນ ເຮືອນບ່າວລາວເຊເບິດເດ້ ພີ່ນ້ອງ ເວົ້າຈາກໃຈເດ້. ໄປແລ້ວ ເຮັດໃຫ້ພາແມ່ຢູ່ໄປແລ້ວ. ເຮືອນຊານລາວກໍເພເບິດລະ. ລົມມັນແຮງກໍລະວັງເອົາຫັ້ນແຫຼະ. ລົງມາອັນຕູບທີ່ເຫັນວ່າຖ້າພໍ່ເຮັດໃຫ້ໄວ້ເຂົ້າແລ້ວຕິ. ແມ່ນ ຮົບລົງຢູ່ຕະລ່າງຫັ້ນແຫຼະ. ໂດຍ ບາງມື້ມັນລົມນະ ຂ້ອຍວ່າຊິນອນຢູ່ຫັ້ນໃດ. ໂດຍ ນອນກໍ ແມ່ຕູ້ກໍຕາພາງຊ້ຳເນາະ. ນອນກໍຄືເກົ່າແລ້ວວ່າ ຄຳວ່າມັນຫັກ ມັນຊິໄປໃສ ກໍມັນຊິຫຍໍ້ລົງຫັ້ນວ່າ ຍັງຄັກແລ້ວວ່າ. ເອີ ມັນບໍ່ຮອດມື້ມັນກໍບໍ່ຕາຍດອກຕິບ່າວ. ໂອ້ ບໍ່ມີຫຍັງເດ້ ເວົ້າໄປຫຼາຍວ່າ. ໂດຍ ໂອ້ ນ້ອງນີ້ເອີຍວ່າ. ບໍ່ບ່າວ ແບບວ່າໃນຄວາມຮູ້ສຶກແບບວ່າຢູ່ແຕ່ລະມື້ລະມື້ຊີ້ນະ ເຄີຍຄິດບໍ່ແບບວ່າຢາກໄດ້ລູກໄດ້ເມຍມາແບບມາຊ່ອຍເບິ່ງຊ່ອຍແຍງແມ່ໂຕເອງ ແບບມາຊ່ອຍເຮັດໄຮ່ເຮັດນານີ້ນະ? ເອົາຄັກ ໂອ້ຍ ວ່າຂ້ອຍຈົນໄຫ້ພຸ້ນໃດ. ຮະ? ກໍຄິດວ່າ ໂອ້ຍ ອັນນີ້ບໍ່ ເພິ່ນຈະພາເອົາລູກເອົາເມຍ. ໂດຍ ມີລູກມີເຕົ້າ ເອົານາງເອີຍ ເອົາອັນນັ້ນອັນນີ້ໃຊ້ ເພາະວ່າຢູ່ລ້າງຖ້ວຍລ້າງບ່ວງ ອັນນີ້ມາຍັງກໍກັບຂ້ອຍໂລດແຫຼະ ທຸກຢ່າງ. ທຸກ ອັນນີ້ຖືວ່າບໍ່ແມ່ນວ່າທຸກຍາກ ທຸກບໍ່ມີຫຍັງ. ອັນນີ້ທຸກບໍ່ມີຫຍັງ ເຂົາເອີ້ນນະ. ບໍ່ມີຫຍັງອັນນີ້ນະ. ຄັນທຸກຍາກນີ້ມັນ ທຸກຍາກຕ້ອງມີງົວມີຄວາຍ. ເອີ ຍາກນຳງົວນຳຄວາຍ ຍາກຫັ້ນຍາກນີ້ແຫຼະ ພໍຢູ່ພໍກິນຢູ່ນະ. ໂດຍ ຍັງທຳມະດາ. ໂດຍ ອັນນີ້ທຸກຍາກ ທຸກບໍ່ມີຫຍັງ. ອັນນີ້ທຸກບໍ່ມີຫຍັງນີ້ນະ. ເອີ ເອົ້າ ບໍ່ມີຫຍັງ ເຮົາກໍໄປຫາເນາະ ແລ່ນໄປຫາ. ໂດຍ ອັນນີ້ແຫຼະທຸກຍາກ. ບໍ່ແມ່ນທຸກຍາກອັນນີ້ ທຸກບໍ່ມີຫຍັງນີ້. ບໍ່ມີຫຍັງ. ເອີ ທຸກຍາກນະມີເດ້ ງົວຄວາຍ ຈະໄປໃສກໍ ໂອ້ຍ ຄານຳອັນນີ້ແລ້ວ ຍາກນຳອັນນີ້ແຫຼະ ຄານຳແບ້ນຳຫຍັງ. ໂດຍ ແຕ່ມີ ໂດຍ ມີນະ. ໂດຍ ທຸກມີ ເຮົາຢາກໄດ້ເດ້. ໂດຍ ເຮົາຢາກໄດ້ຕ້ອງເຮົາຄົວເຮົາເບິ່ງເອົາ ຄືຂ້ອຍນີ້ທຸກບໍ່ມີຫຍັງ ເຮົາກໍແລ່ນໄປຫາ ພໍໄດ້ເສຍວຽກບ້ານການເມືອງ. ເພາະວ່າຢາກໃຫ້ມັນຄືບ້ານຄືເມືອງນະ ອັນໃດກໍເຮົາບໍ່ເສຍບັດ ເຮົາບໍ່ຢູ່ນຳບ້ານນຳເມືອງເນາະ. ໂດຍ ໂອ້ຍ ຈັ່ງໃດວະ ອີກເຂົ້າອີກກະມັນຊິເປັນນັ້ນແຫຼະ. ໂດຍ ບໍ່ມີແລ້ວ ລູກເມຍກໍໄດ້ ບໍ່ມີບໍ່ເນາະ ຄົນແບບວ່າຢາກມາໃຊ້ຊີວິດຮ່ວມນີ້ເນາະ. ຂ້ອຍກໍຊິອາໄສເຈົ້າຫັ້ນແຫຼະ ຄັນໄດ້ລູກໄດ້ເມຍກໍໄດ້ ຊ່ອຍຂ້ອຍແດ່ ໄປເທົ່າໃດກໍ 15 ຍື່ນ 6 ກໍຊິບໍ່ໄດ້ບໍ່ ອັນຍື່ນຈັກ 2-3 ລ້ານກໍ. ໂດຍ ມາຢູ່ນຳກັນ ຮັກແພງກັນນີ້ເນາະ. ອ້າວ ຮັກແພງແບ່ງປັນກັນເນາະ. ໂດຍ ຄຳວ່າຮັກມັກກັນນັ້ນ ໂອ້ຍ ເອົາຫາແຕ່ງກັນເອງກໍໄດ້ນະ. ໂດຍ ແບບຄືເຈົ້ານີ້ ຂ້ອຍເຊື່ອຢູ່ວ່າແມ່ຍິງມາຢູ່ນຳເຈົ້ານີ້ ຂ້ອຍເຊື່ອຢູ່ວ່າເຈົ້າບໍ່ພາເຂົາອົດເຂົາຢາກ. ຂ້ອຍບໍ່ໃຫ້ຜິດຫວັງເດ້. ໂດຍ ເວົ້າ ຂ້ອຍຮັກກັນແນ່ນອນ. ໂດຍ ພາໄປຫາເຫັດໄປນຳກັນ. ແມ່ນ ໄປຫາໜໍ່ໄມ້ ໄປຫາບຊ່ອຍກັນ ຫາໜໍ່ໄມ້ໜໍ່ມັນ ຂ້ອຍພາຫາໜໍ່ໄມ້ໄລ່ ເຈົ້າກໍຫາໜໍ່ໄມ້ໄລ່ເນາະ. ໂດຍ ເອົານະ ເຮົາຂອງແນວເຮົາມັກຮັກແພງກັນເດ້. ໂດຍ ພາກິນຫຍັງກໍກິນ. ໂດຍ ມີຫຍັງກິນໄປເນາະ. ໂດຍ ຄືແຄ່ພາກິນແກງໜໍ່ໄມ້ກໍ ໂອ້ ຢາກກິນນັ້ນນະວ່າ ຜັດກະເພົາໝູມັນກໍບໍ່ໄດ້ກິນເດ້ເນາະ ກໍຄືສົມ ຖານະ ຖານະໂຕບໍ່ມີຫຍັງຫັ້ນແຫຼະ. ໂດຍ ເຮົາໄດ້ເຮົາກໍໄປຊື້ມາກິນ ຊ່ຳເຮົາມີຫັ້ນແຫຼະ. ໂດຍ ເວົ້າງ່າຍໆ ຫາໄດ້ 100 ກໍເກັບ 50 ກິນ 50 ກໍຍັງໄຄເດ້ເນາະບ່າວເນາະ. ໂອ້ເນາະ ຫາໄດ້ 100 ບັດຊິກິນ 1000 ມັນກະຮອດມື້ຕາຍມັນກະບໍ່ມີແນ່ເນາະ. ບໍ່ມີເລີຍ ຄຳວ່າບໍ່ຟັງຄວາມກັນ. ໂດຍ ເພື່ອຊິເປັນຄອບເປັນຄົວເປັນເຮືອນເປັນຊານນີ້ຕ້ອງອົດອອມດີໆແລ້ວເດ້ເນາະບ່າວເນາະ. ອົດດີ ຊິຊື້ຫຍັງນີ້ກຳເຫື່ອມືຈົນອອກພຸ້ນເດ້ເນາະ ອັນວ່າເງິນນີ້ເນາະ. ບໍ່ຟັງຄວາມກັນກໍແລ້ວແລ້ວ. ໂດຍ. ຜົວຄິດອີກແບບໜຶ່ງ ເມຍຄິດອີກແບບໜຶ່ງນີ້ ມັນ ບໍ່ໄດ້ເດ້ ບໍ່ຍາວເດ້ເນາະ ບ່າວເນາະ. ມີແຕ່ຄິດວ່າໄປທາງອັນຊູ້ແຜນພຸ້ນບໍ່ໄດ້ ໄປ ໂດຍ ໂດຍ. ຟັງຄວາມມັນຕົວນັ້ນບໍ່ໄດ້ເດ້. ມີແຕ່ຄິດວ່າ ນັບມື້ເຖົ້າ ນັບມື້ຊິຕາຍ ຢູ່ໄປສ້າງສາ. ໂດຍ. ເພາະວ່າກຸ້ມຢູ່ກຸ້ມກິນນັ້ນແຫຼະ. ຄິດວ່າຄັນມີລູກມີເຕົ້າກໍເວົ້າງ່າຍ ເຂົາເກີດມານີ້ ບໍ່ໃຫ້ອົດໃຫ້ຢາກຊະເນາະ. ໂອ້ຍ ບໍ່ໃຫ້ອົດ ຄືວ່າລູກຢາກກິນຂະໜົມ ຂະໜົມກໍພໍບໍ່ໃຫ້ຫິວດອກ. ໂດຍ. ເວົ້າງ່າຍກໍຄື ບໍ່ຢາກໃຫ້ອາຍໝູ່ ອາຍໝູ່. ໂດຍ. ແນວມັນບໍ່ເປັນຕາອຶດກໍສູ່ໃຫ້ມັນອຶດ. ໂດຍ ໂດຍ. ຍົກຕົວຢ່າງແບບເຂົ້າແບບນ້ຳຊີ້ເນາະ ບ່າວເນາະ. ເວົ້າງ່າຍວ່າຄືເຮົາພໍມີໄຮ່ມີນາ ພໍໄດ້ຫາລ້ຽງປາກລ້ຽງທ້ອງລູກເມຍໄດ້ນີ້ກໍ ເຂົ້ານ້ຳກໍ ຄຳລູກຄຳມັນກໍບໍ່ອຶດ ໝູ່ກໍຢາກໃຫ້ກິນ. ໂດຍ ໂດຍ. ຍາມ ຄືຂ້ອຍຊີ້ເດ້ເນາະ. ແມ່ນ. ຄັນແບບວ່ານີ້ນີ້ ຕິແຕ່ເຈົ້າບໍ່ມີເຂົ້າກິນ ພີ່ນ້ອງເອີຍ. ຄຳຂີ້ຄ້ານນະ ເວົ້າງ່າຍໆ ເຫັນໝູ່ເຮັດງອມໆຢູ່ນຳ ກໍບໍ່ຢາກຊ່ອຍ ຢາກດຶງໝູ່ນັ້ນກໍບໍ່ໄດ້ກິນ. ໂດຍ. ໝູ່ກໍບໍ່ຢາກໃຫ້ກິນ. ໝູ່ເຫັນນີ້ ຮູ້ຢູ່ວ່າບໍ່ມີໝູ່ກໍເວັ້ນແມ່ນບໍ່ບ່າວ? ເວັ້ນ ໝູ່ບໍ່ຢາກໃຫ້ກິນ. ໂດຍ. ເຮັດຊ່ອຍໝູ່. ໝູ່ກໍມີຫູມີຕາມີມືຄືກັນ. ໂດຍ. ໝູ່ກໍເບິ່ງຢູ່ເນາະ. ໝູ່ກໍເບິ່ງຢູ່ ໝູ່ກໍໂຕບັດຄືວ່າຊິເມື່ອຍກວ່າໝູ່ໂລດ ກົກກະເດຍ. ໂດຍ. ບໍ່ໄດ້ ໃຫ້ຄືເບິ່ງໝູ່ໂຕນັ້ນແຫຼະ. ຄືຊີ້ແຫຼະພີ່ນ້ອງເອີຍ ມັນ ລາວມາຊີ້ນະ ແມ້ແຕ່ລຸງບໍ່ເອົາເງິນໃຫ້ຈັກກີບຈັກອັດ ລາວກໍມາ. ຄັນລຸງບອກນະພີ່ນ້ອງເອີຍ ກໍບໍ່ໄດ້ວ່າຫຍັງເລີຍເຮີ້ຍ. ໂດຍ. ກໍເຮົາຮູ້ຢູ່. ເຮັດນີ້ໄດ້ຊະ. ແຕ່ວ່າຫັ້ນຄືຊຸມລຸງນີ້ບໍ່ເຄີຍວ່າໃຫ້ລາວມາເຮັດຟຣີໆ ບໍ່ເຄີຍວ່າຊິເອົາປຽບກັນຊີ້ນະພີ່ນ້ອງ ເພາະວ່າໜຶ່ງມາເຮົາຮັກແພງກັນ. ນ້ຳຈິດນ້ຳໃຈນີ້ເຮົາຕ້ອງຮັກສາໄວ້ພີ່ນ້ອງເອີຍ ແບບວ່າເລື່ອງຄວາມມີນ້ຳໃຈ ເວົ້າງ່າຍໆຊະ ຍົກຕົວຢ່າງກໍຄື ມາຊີ້ແຫຼະ ບໍ່ມີແນວຕິດໄມ້ຕິດມືກໍເມືອຊີ້ນະພີ່ນ້ອງ. ສົມມຸດວ່າລາວມີລູກມີເມຍເນາະ ນະ ຄັນວ່າບໍ່ມີຫຍັງເມືອເລີຍນີ້ ລູກເມຍລາວຊິຄິດແນວໃດວ່າເຮົາເປັນຄົນແບບໃດ? ອັນນີ້ຄືກັນ ລາວມີແມ່ຕູ້ ລາວເມືອແຫຼະ ຄືລຸງເອົາໃຫ້ເງິນນີ້ ລາວເມືອແຫຼະ ລາວບໍ່ເຄີຍຄິດວ່າເອົາໄປທາງອື່ນ ໄປກິນເຫຼົ້າເມົາສຸລາ. ແມ່ນໃຫ້ແມ່ໂລດໄດ໋ຂ້ອຍ. ມີແຕ່ວ່າໃຫ້ແມ່ຕູ້ໂລດນະພີ່ນ້ອງ. ແບບວ່າໄດ້ເທົ່າໃດກໍ ລາວກໍເອົາໄວ້ຢູ່ແບບສີ່ຫ້າ 50 ພັນຊີ້ນະ ສົມມຸດເຮົາໃຫ້ເປັນ 1000 ບາດຈັ່ງຊີ້ນະ ທີ່ເຫຼືອກໍໃຫ້ແມ່ຕູ້ນະພີ່ນ້ອງ. ລຸງກໍເຫັນອົກເຫັນໃຈລາວ ບາງເທື່ອແບບວ່າ ຍາມໃດຂ້ອຍກໍແມ່ນມາຮອດແມ່ກ່ອນໄດ້ນະ. ໂດຍ. ແມ້ແຕ່ຂາຍກົບຂາຍຂຽດຂາຍຫຍັງກໍຕາມແຕ່ ແບບວ່າເຮົາກໍສັງເກດເບິ່ງຄົນຄືກັນ. ແຕ່ວ່າຄືເປັນຫຍັງຄືຫາເມຍບໍ່ໄດ້ ຫຼືວ່າບໍ່ຢາກໄດ້ບໍ່ບ່າວ ຫຼືວ່າເຮົາຂໍອະນຸຍາດຖາມເລີຍ. ກໍຢາກໄດ້. ຮະ? ກໍຢາກໄດ້ ຂ້ອຍກໍຢາກໄດ້ຢູ່ ແຕ່ຂ້ອຍລັກອາຍເຈົ້າຂອງນີ້ແຫຼະ. ຮະ? ຂ້ອຍກໍລັກອາຍເຈົ້າຂອງ ເຂົາຊິເຂົ້າຫຼິ້ນນຳຜູ້ແສງຜູ້ສາວ ຢາກເວົ້າວ່າ. ໂດຍ. ກໍຍ້ອນວ່າໂຕບໍ່ພຽງພໍຫຍັງຫັ້ນນະ. ໂດຍ ໂດຍ. ເຮົາກໍບໍ່ຢາກ ບໍ່ກ້າ. ຄືຂາດຄືເຂີນຢູ່. ແມ່ນ. ອົດໆຢາກໆຢູ່. ອຶດຢາກ ເວົ້າງ່າຍ ເຂົ້ານ້ຳຈ້ຳປາກໍບໍ່ອົດດອກພີ່ນ້ອງເອີຍ. ເວົ້າງ່າຍກໍຄືເລື່ອງການຢູ່ການກິນ ອັນເລື່ອງເງິນເລື່ອງທອງນີ້ແຫຼະ. ຄັນຊິເວົ້າວ່າບໍ່ກ້າຫຼິ້ນ ບໍ່ກ້າ ບໍ່ຈະມີຄວາມເວົ້າບໍ່ ກໍບໍ່ວ່າ ກໍມີຢູ່ ຫາກຂ້ອຍກໍບໍ່ຄ່ອຍເວົ້າ. ໂດຍ. ຊິເວົ້າໄປບາງເທື່ອບັດມັນຕົກລົງປົງໃຈແລ້ວບັດເຮົາບັດ ແມ່ນ. ຍັນລ້ຽງລູກລ້ຽງເຕົ້າເພິ່ນບໍ່ກຸ້ມ. ແມ່ນ. ຂ້ອຍ ຄັນພໍ້ຄົນມັກເດ້ບ່າວ ພໍ້ຄົນມັກເດ້ວ່າເຂົາມັກເຈົ້າ ເຈົ້າມັກເຂົາຊີ້. ໂອ້ ຂ້ອຍກໍບາງທີໄປຈັກແຫຼະ ເນາະ. ໂດຍ. ຂ້ອຍກໍຊິບໍ່ໃຫ້ຜິດຫວັງ. ມັນກໍຮ້ອງເພງ ແມ່ຈ໋າແມ່ ໂລດແຫຼະເນາະ. ໄປໝັ້ນສາວໃຫ້ລູກທີ ໂອ້ຍ ພີ່ນ້ອງເອີຍ ພີ່ນ້ອງເອີຍ ເວົ້າອີ່ຫຼີເດ້ພີ່ນ້ອງເອີຍ ຄັນລາວມີແຟນນີ້ ລຸງນີ້ ຊອກໃຫ້ຂ້ອຍເລີຍເດີ ຊິເປັນຜູ້ໃຫຍ່ໄປຂໍໃຫ້ເລີຍເດ້ພີ່ນ້ອງ ເວົ້າອີ່ຫຼີເດ້ ແບບວ່າລຸງກໍບໍ່ມີດອກ ແຕ່ວ່າລຸງຢາກໃຫ້ລາວແບບວ່າມີຄອບຄົວ. ເຈົ້າກໍຊອກໃຫ້ຂ້ອຍແດ່ ເພາະວ່າຮັກແພງກັນ ທຳມາຫາກິນຢູ່ຮ່ວມກັນ. ໂດຍ. ຂ້ອຍ ຈັກຂ້ອຍຊິເວົ້າແນວໃດ ຂ້ອຍຊອກໃຫ້ ບັດບາງເທື່ອເຈົ້າບັດບໍ່ມັກ. ຂ້ອຍກໍມັກຢູ່ ຂ້ອຍກໍມັກບໍ່ມັກ ນີ້ແຫຼະ ຂ້ອຍກໍຟັງຄວາມຜູ້ໃຫຍ່ແຫຼະເນາະ. ເອົ້າ ຄົນເຮົາມັນຄວາມມັກ ຄວາມຮັກນີ້ ມັນຂຶ້ນຢູ່ນຳຄົນສອງຄົນເດ້ ເຈົ້າຢ່າ ແມ່ນ. ກໍຄຳຜູ້ສາວເຂົາເຈົ້າເວົ້າ ແຕ່ວ່າ ແຕ່ເພິ່ນບໍ່ເອົາ ກໍເພາະຍ້ອນວ່າຟັງຄວາມຜູ້ໃຫຍ່. ໂດຍ ໂດຍ. ເອົາລອງເບິ່ງກ່ອນ ຄຳຄືວ່າເຂົາວ່າເອົາລອງເບິ່ງກ່ອນ ຟັງຄວາມຜູ້ໃຫຍ່ເພິ່ນເນາະ. ໂດຍ. ໃນນັ້ນ ມັນຂຶ້ນກັບຕົວເອງບາດ. ໂດຍ. ເພິ່ນເວົ້າໃຫ້ນີ້ເດ້ ໃນນັ້ນ ຄຳວ່າການເວົ້ານະ. ໂດຍ. ເອົາໄປແລ້ວໂລດ ໂອ້ຍ ຂີ້ຮ້າຍຂີ້ດີວ່າ ໃນນັ້ນນະ ມັນບໍ່ ບໍ່ແມ່ນໃດ ໂດຍ ຂີ້ຮ້າຍກໍຄືເຫັນນີ້ແຫຼະນີ້ ແຫຼະລຳ ໂດຍ ແຕ່ອັນນີ້ຄືສະພາບຮ່າງກາຍທາງນອກ ແຕ່ທາງໃນນີ້ເຈົ້າບໍ່ຕ້ອງເວົ້າຕິ ເຈົ້າຢາກກິນຫຍັງ? ຢາກກິນບັກເດືອ ຂ້ອຍຂຶ້ນໃຫ້ ຢາກກິນໝາກແຕງຂ້ອຍກໍຊິ ຢາກກິນໝາກແຕງຂ້ອຍກໍປູກແມ່ນແຫຼະ ໂດຍ ໄຮ່ຄະນາຂ້ອຍຊຸດ ໂດຍ ໄຮ່ສວນຂ້ອຍກໍມີ ໂດຍ ບໍ່ໄດ້ໃຫ້ອົດໃຫ້ຫຍັງ ໂດຍ ຢາກກິນປູກິນປາຂ້ອຍກໍພໍຫາໃຫ້ໄດ້ ຂ້ອຍຢາກກິນປານະ ຂ້ອຍເອົາເຂົ້າມຸດ ເອົາມຸດຮູຫຼັງ ມຸດຕິດຮູຫຼັງລົງໄປຄາວດຽວ ແມ່ນບໍ່ ຂ້ອຍເວົ້າດອກ ບໍ່ແມ່ນ ຂ້ອຍເຊື່ອເຈົ້າຢູ່ ແບບວ່າພີ່ນ້ອງເອີຍ ໄປຕຶກປານີ້ເນາະ ພີ່ນ້ອງເນາະ ແບບວ່າໝູ່ນີ້ບໍ່ພໍປີ້ງນະ ລາວນີ້ໄດ້ມາສະຖິດປາແດກປາລ້າໄດ໋ ພີ່ນ້ອງເອີຍ ແບບວ່າປາຂາວປາຫຍັງຊີ້ນະ ມາແລ້ວ ແລ້ວຄົນນ້ອຍແລ້ວ ມັນບໍ່ມີຄົນກິນ ມັນເຫຼືອກິນແລ້ວກໍເອົາມາເຮັດອັນວ່າປາແດກ ພີ່ນ້ອງເອີຍ ບໍ່ແລກກໍປາແດກເຮືອນເພິ່ນນັ້ນແຊບ ແຊບ ບໍ່ແມ່ນວ່າລຸງຍ້ອງດອກ ພີ່ນ້ອງເອີຍ ເບິດບ້ານນີ້ ລຸງວ່າເຮືອນປາແດກເຮືອນບໍ່ລີນີ້ສຸດກວ່າໝູ່ແຫຼະ ປາແດກປາຂາວ ປາແດກປາຊິວ ຮະ ຂີ້ຮ້າຍຕື່ມຂີ້ຫຼາຍ ໂດຍ ອັນນີ້ເດ້ ເພິ່ນວ່າຂີ້ຮ້າຍຕື່ມຂີ້ຫຼາຍ ໂດຍ ຂີ້ຮ້າຍຕື່ມຕົ້ນໝິ່ນນັ້ນບໍ່ໄດ້ ອັນນີ້ຂີ້ຮ້າຍຕື່ມຂີ້ຫຼາຍ ໂດຍ ເຮົາເຮັດນີ້ແຫຼະ ມັນໃຫ້ມັນແຊບ ໃຫ້ນັ້ນນະ ເຮົາກໍເຮັດເອົາ ໂດຍ ເຮັດສະອາດສະອ້ານເອົາເນາະ ເກືອເພິ່ນບໍ່ໄດ້ ເກືອເພິ່ນເຮັດມາມ້ຽນໃຫ້ເດ້ ໂດຍ ບໍ່ຢາກ ແຕ່ມັນພໍເກືອກໍ ກະເອົາ ເຮັດເອົາ ມັນບໍ່ພໍເກືອ ມັນກໍເນົ່າ ມັນກໍໝິ່ນ ໂດຍ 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 ບໍ່ຫອມເນາະ ມັນກໍບໍ່ຫອມ ມັນຫຍັງຄືກັນ ໂດຍ ໂດຍ ຄືລູກຄືເມຍຄືກັນເນາະ ຄັນດູແລດີ ເອົາໃຈໃສ່ກັນດີນີ້ ເມຍຊື້ຄຣີມອັນນ່າ ອັນວ່າ ອັນນັ້ນມາທາໂລດຢູ່ ກໍເວົ້າເມຍ ໂດຍ ເນຍມັນແພງເດ້ ກໍຊື້ມາທານັ້ນນີ້ ມັນກໍຜິດກັນ ຄືເມຍໝູ່ມັນກໍບໍ່ງາມເດ້ເນາະ ໂດຍ ເຮົາກໍ ເຂົາແນວໃດມັນມີຄວາມສຸກ ເຮົາກໍໃຫ້ເຂົາເຮັດເນາະ ບ່າວເນາະ ບາດເພິ່ນບາດໂຕເນາະ ບາງເທື່ອກໍເວົ້າງ່າຍວ່າຄົນເຮົາພີ່ນ້ອງເອີຍ ບໍ່ແມ່ນວ່າເມຍແຕ່ງເພດແຕ່ງໂຕແຫຼະ ອາດຈະໄປຫາຜູ້ບ່າວຜູ້ແພວ ບໍ່ໄດ້ແມ່ນນະພີ່ນ້ອງ ບາງເທື່ອນະ ເຂົາແຕ່ງເພື່ອເຮົາ ແຕ່ງ ເພື່ອເຮົາເອງນີ້ແຫຼະ ເຮົານີ້ກໍເພື່ອໃຫ້ບ້ານເມືອງໝູ່ເບິ່ງແຫຼະເນາະ ໂດຍ ເຊາະໃສວ່າລູກເມຍໝູ່ນັ້ນນັ້ນນີ້ ໂດຍ ກໍໄປຮ່ວມໝູ່ ໂຕໃຊ້ຄຣີມຫຍັງຄືງາມແທ້ຈັ່ງຊີ້ ໂດຍ ໂອ້ ເຮົາຜູ້ເປັນຜົວມັນກໍຊື່ນເດ້ເນາະ ໝູ່ເນາະ ໃນນັ້ນ ໂດຍ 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 ຈັກຢູ່ໃດຂ້ອຍກໍ ໂດຍ ຈັກ ຄົນງາມຄົນຂີ້ຮ້າຍຂ້ອຍຮູ້ໂລດ ໂດຍ ແຕ່ວ່າຂ້ອຍກໍບໍ່ຫຼໍ່ດອກ ໂດຍ ແຕ່ວ່າຂ້ອຍພໍເບິ່ງໄດ້ ໂດຍ ງາມທາງນອກ ງາມທາງໃນ ບັດຂ້ອຍມັກແຫຼະ ຜູ້ໃດຂ້ອຍມັກລະວັງໄດ ເປັນຈັ່ງໃດບ່າວ? ໂອ້ ຂ້ອຍພີເອົາຈົນໄລ່ຜູ້ໃດ ໂອ້ຍ ພີ່ນ້ອງເອີຍ ພີເອົາເລີຍບໍ່? ພີເອົາເລີຍບໍ່? ນີ້ແຫຼະກໍຢ່າ ເຈົ້າຊິໄປຫາໜໍ່ໄມ້ໜໍ່ມັນ ຂ້ອຍກໍໄປລັດໂລດ ໂດຍ ໄປຕາມ ບໍ່ໄດ້ວ່າປ້ຳມາຫຍັງດອກ ໄປຫາຊ່ອຍ ເອົາໄປ ຂ້ອຍເບິ່ງເອົາເດີ ກໍໄປຈະເຮັດ ຢາກເວົ້າ ກໍລອງໆເບິ່ງ ໂດຍ ໂດຍ ນີ້ແຫຼະ ເອົາ ຂ້ອຍແອບມັກເດ້ ແຕ່ວ່າ ໂດຍ ໂດຍ ບໍ່ກ້າເວົ້າຊື່ເນາະ ໂດຍ ໂດຍ ໃນນັ້ນ ແຕ່ຖາມດີໆ ຕອນນີ້ນີ້ ອາຍຸນີ້ ບ່າວລາວນີ້ປະມານ 40 ໜ້ອຍໆ ພີ່ນ້ອງເອີຍ ເນາະບ່າວເນາະ 40 ອັບແຫຼະ ພີ່ນ້ອງເອີຍ ເວົ້າງ່າຍ 40 ປາຍໆແຫຼະ ລາວກໍເປັນອ້າຍລຸງຢູ່ປະມານປີ 2 ປີນີ້ແຫຼະ ປະມານສ່ຳນັ້ນແຫຼະ ໂດຍ ປະມານ 42 ແຕ່ວ່າຄົນຂະຫຍັນ ຄົນດຸ ພີ່ນ້ອງເອີຍ ແຕ່ວ່າເວົ້າງ່າຍ ຄົນອອກກຳລັງກາຍບ້ານເຮົານະ ກໍຖ້າຖາມວ່າເຖົ້າບໍ່ ກໍບໍ່ເຖົ້າ ກາງຄົນ ພີ່ນ້ອງ ເວົ້າຊີ້ຊະໄປ ກາງຄົນ ພີ່ນ້ອງເອີຍ ຄວາມດຸ ຄວາມໝັ່ນ ຄວາມຫາຢາກຫາກິນນີ້ບໍ່ຕ້ອງຫ່ວງ ໂອ້ຍ ເລື່ອງຫາເງິນຫາທອງນີ້ເກັ່ງບໍ່ ກໍບໍ່ຖືວ່າບໍ່ໄດ້ຂາດຕົກບົກຜ່ອງ ພີ່ນ້ອງເອີຍ ຫາ ແມ່ນ ຕາມທຳມະຊາດທີ່ບ້ານເຮົາຫາຫັ້ນແຫຼະ ກໍບໍ່ໄດ້ແບບເປັນນັກທຸລະກິດໄປຂາຍໄມ້ຂາຍຕອກຂາຍໝູຂາຍໄກ່ດອກ ພີ່ນ້ອງເນາະ ກໍຫາເຫັດປວກເຫັດເກີະຂາຍ ຫາກ້ານກົບກ້ານຂຽດຂາຍ ໂອ້ ກໍພໍໄດ້ຢູ່ໄດ້ກິນຢູ່ ເສຍວຽກບ້ານການເມືອງ ໂດຍ ຂ້ອຍເວົ້າຫັ້ນແຫຼະ ກໍບໍ່ໄດ້ວ່າຊິໄປຕົບຕີເອົາເງິນນຳພໍ່ນຳແມ່ ເອົານຳລູກນຳເມຍດອກ ຄັນນັ້ນກໍໄດ້ ເຂົາຈະໄປຕີເອົາ ຕີເອົາເພື່ອໃດ ເພິ່ນເງິນກໍຂ້ອຍຫາໃຫ້ລາວ ເອີ້ນວ່າເງິນກະເຈົ້າເປັນຄົນຫາໃຫ້ລາວເນາະ ເວົ້າເນາະ ເພາະວ່າຄັນຊິໄປເອົານຳລາວ ຕີນຳລາວ ລາວຊິເອົາມາແຕ່ໃສໃຫ້ ຄັນເຈົ້າບໍ່ເປັນຄົນຫາໃຫ້ເນາະ ມີແຫຼະ ຄັນວ່າເພິ່ນວ່າແມ່ຕູ້ ຄັນວ່າເອົາໃຫ້ລາວເທົ່າໃດ ເຮົາກໍຮູ້ແລ້ວວ່າເງິນລາວມີເທົ່າໃດ ລາວໃຊ້ຈ່າຍຫຍັງແດ່ ເຮົາກໍຮູ້ເບິດເນາະ ພີ່ນ້ອງເນາະ ມັນກໍ ເສຍປະກັນພອກປະກັນໄພແລ້ວ ໂດຍ ເຮົາກໍຂຸດທໍ່ຕົວນີ້ລົງມາ ມັນຊິບໍ່ຕ່ຳກັບນັ້ນບໍ່ບ່າວ? ຕ່ຳລາກຂົ້ວບໍ່? ບໍ່ ບໍ່ຕ່ຳບໍ່? ອຽງໆເອົາເນາະ ຕ່ຳໆພີ້ ໃຫ້ມັນອອກທາງນອກເລີຍເດີບ່າວເດີ ໃຫ້ມັນຕ່ຳໆ ໂດຍ ໂດຍ ໃສ່ເນີນ ໂດຍ ສະຫຼຸບລົງໄປເລີຍ ໃຫ້ມັນຕົງ ເອົາເຊືອກຂາດ ເວລາມັນບົກບໍ່ໄດ້ກໍເອົາເຊືອກຂາດມາຊຸບມ້ຽນ ໂດຍ ໂດຍ ບໍ່ໃຫ້ດິນລົງ ບໍ່ໃຫ້ດິນລົງ ກໍວ່າ ນ້ຳຫຼາຍ ນ້ຳຫຼາຍມາແລ້ວກໍຖອດເຊືອກຈຸບອອກ ໂດຍ ໄຫຼຈຸກໆລົງ ໂດຍ ອັນນີ້ສູງໂພດນີ້ ຂຸດສູງເພື່ອນ້ຳມານະ ໂດຍ ເຂົ້າເປືອກເຂົ້າເພເບິດ ໂດຍ ໂດຍ ຕິແຕ່ບໍ່ຍາກພີ່ນ້ອງເອີຍ ເວົ້າງ່າຍ ຕິແຕ່ບໍ່ບອກ ເອົາ ອັນນີ້ກໍຄືມາເຮັດນຳກັນ ແລ້ວກໍມາໂອ້ມາລົມກັນເລື່ອງລູກເລື່ອງເມຍ ເລື່ອງຜູ້ແສດຜູ້ສາວ ເຂົາວ່າເວົ້າເລື່ອງລູກເລື່ອງເມຍ ບັດເວົ້າຫຼາຍບັດ ຢາກໄລ່ເດ້ ໄດ້ຂຶ້ນໄປຂຶ້ນມາ ໄປ ເຂົາບໍ່ ໃຄແຕ່ບໍ່ເວົ້າ. ພໍຢູ່ໄປ ເຂົາເວົ້າເດ້ ມັນຂຶ້ນຢາກໄລ່ເດ້ ຂຶ້ນເດ້ ໂອ້ຍ ອຳລຳ ອຳລຳຢູ່. ເອົາລູກ ໄດ້ລູກໄດ້ເມຍມາ ໃຄໄດ້ປາກເວົ້າກັບລູກກັບເມຍ. ໂດຍ ນອນໄຮ່ນອນນາກໍສະບາຍເນາະ. ສົມມຸດວ່າມີລູກບັດ ນາງເອີຍ ເມືອຢູ່ນຳຍ່າເດີລູກເດີ. ອ້າວ ທຳມະດາ. ອີ່ພໍ່ກັບອີ່ແມ່ຕື່ນແຕ່ເຊົ້າໄປກ່ຽວເຂົ້າກ່ຽວນ້ຳ. ແມ່ນ. ຫຼານກໍມາຢູ່ນຳຍ່າເນາະ ມາເບິ່ງຍ່ານະ ພີ່ນ້ອງເອີຍ. ອັນນີ້ກໍໄດ້ ໂອ້ ເນາະ ເຮີ້ຍ ມື້ໃດເດ້ມັນຊິມີມື້ນັ້ນເນາະ ວ່າເນາະ. ຈັ່ງວ່າ. ໂດຍ. ຄຳເວົ້າຊີ້ນະ ມັນກໍຄິດອອກໄດ້ໂລດເດ້ ຄຳເວົ້າ ເຂົາຢູ່ ຢູ່ ໂດຍ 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 ໂດຍ. ເອົາ ພີ່ນ້ອງເອີຍເນາະ ເດິກອີ່ຫຼີເນາະ ອັນນີ້ໂອເຄແລ້ວບ່າວເນາະ. ເອົາ ສຳລັບຄລິບນີ້ກໍຈ້າງເບົາລີເພິ່ນມາຫັ້ນວ່າ ຫຼືວ່າວານຫັ້ນແຫຼະ ພີ່ນ້ອງເນາະ ຕ່າງວານຕ່າງຈ້າງຕ່າງຫາກັນ ມາຂຸດທໍ່ລະບາຍນ້ຳໃຫ້ເນາະ ພີ່ນ້ອງ. ນີ້ ຂ້ອຍເຮັດແບບນີ້. ໂດຍ ຈັ່ງໃດກໍນີ້ແຫຼະ ພີ່ນ້ອງເອີຍ ລຸງນະເນາະ ພີ່ນ້ອງ ກໍຢາກໃຫ້ລາວມີຄອບມີຄົວ ເວົ້າງ່າຍຊະ ນັບມື້ເຮົາກໍແກ່ໂຕໄປ ມີລູກໄວ້ເບິ່ງໄວ້ແຍງຍາມແກ່ຍາມເຖົ້າໄປຫັ້ນແຫຼະ ເວົ້າງ່າຍຊະ ເຮົາກໍນັບມື້ຊິແກ່ໂຕໄປແຫຼະ ຄັນວ່າມີຄອບມີຄົວ ມີລູກມີເຕົ້າໄປກໍໃຫ້ລູກພໍໄດ້ຕັກນ້ຳຕັກໃນໃຫ້ກິນຫັ້ນແຫຼະ ກໍເວົ້າງ່າຍໆຊະ ພໍໄດ້ອຸ່ນເຮືອນອຸ່ນຊານ. ອຸກຄຳອັງໄປຫຼາຍລະ ມັນຍັງເຕັກ. ໂດຍ. ຍັງຄືເຖົ້າຄືນັ້ນ. ໂດຍ. ໃຄແດ່ແຕ່ ຄັນມີຄວາມສຸກກໍແບບໜຶ່ງ. ໂດຍ. ຄັນມີເງິນມີຄຳກໍແບບໜຶ່ງເດ້. ໂດຍ. ກໍກ້ຽງໄກວໜ້າເຊາະໜ້າໃສ. ເຮົາໄດ້ກິນອີ່ມເດ້. ໂດຍ ໂດຍ. ກິນຟຣີ ມີພະຍາ. ໂດຍ. ບໍ່ໄດ້ຄິດໂສກເສົ້າຫຍັງເນາະ. ໂດຍ. ອັນນີ້ ໂອ້ຍ ເຈົ້າໂລດ ໄປທາງໃດກໍຄິດແຕ່ນຳມັນ. ໂດຍ. ໄຮ່ນາຕະກ້າ. ໂດຍ. ແລ້ວບໍ່ມີຜູ້ເບິ່ງຜູ້ຄົວ. ຄືມາຊີ້ກະລາວກໍຄິດນຳນາລາວເດ້ພີ່ນ້ອງ ລາວບໍ່ມີຄົນລົກໜ້າລາວວ່າ ລົກຫຍ້າລົກຕອງບໍ່ມີ. ໂດຍ. ມື້ນີ້ນະ ແລ້ວໂຕນີ້ແຫຼະເນາະ. ແລ້ວ ອັນວ່າ ຢ່າຫາເຫັດຫາຮອນນະ ກໍໄປລົກຫຍ້າລົກຕອງ ຄົວຂ້າວມ້ຽນ ໄວ້ເພື່ອວ່າຢາກເພື່ອກິນເພື່ອໄດ້ເຍາະຂາຍ. ເພື່ອລູກເພື່ອຫຼານເພື່ອ ໂດຍ ບ້ານເພື່ອເມືອງ. ໂດຍ. ຄືເຂົ້າເຈົ້າເຂົ້າຫຍັງສີຕິແຕ່ແມ່ນ້ອງເນ່ໆ ບໍ່ບອກເດ້ພີ່ນ້ອງເອີຍ ກະເຊືອກກະສົນໄປສີມາໃຫ້ກິນໂລດນະ. ຫຼາຍໆ ຫຼາຍໆຄົນນັ້ນແຫຼະ ເພື່ອໄດ້ມາແບບເສຍເບິດ ນັ້ນເກັບຫັ້ນເກັບນີ້ເດ້ ແບບເສຍ. ໂດຍ. ເອົາ ເວົ້າຫຼາຍກໍຍາວຍືດແຫຼະພີ່ນ້ອງເອີຍ 40 ປາຍນາທີແລ້ວ. ເອົາ ໂອເຄ ສະຫວ່າງເອີຍ ເອົາ ສະບາຍດີປ້າລຸງນະ ຢູ່ດີມີແຮງ. ສະບາຍດີເດີ ຢູ່ດີມີແຮງທຸກຄົນ. ໂດຍ. ເອົາເນາະພີ່ນ້ອງ ສຳລັບຄລິບນີ້ລຸງກໍຂໍອະນຸຍາດຈົບຄລິບກ່ອນ ພີ່ນ້ອງເອີຍ ໄປຫາອາບນ້ຳອາບໃນ ຕຽມໄປເຄັ່ງເບຣກລົດເບຣກລາງກ່ອນນະ ເພາະວ່າເຮົາເດີນທາງໄກເນາະພີ່ນ້ອງ ອາດຊິຂີ່ລົດຈັກຂຶ້ນໄປເມືອງເຊໂປນພຸ້ນແຫຼະ ແຕ່ວ່າກະຊິບໍ່ຮອດມື້ນີ້ດອກ ກະຊິຄ່ອຍທະຍອຍໄປ ແຕ່ລະເມືອງແຕ່ລະອັນນີ້ ຄ່ອຍເດີນທາງໄປເລື້ອຍໆເນາະພີ່ນ້ອງ ເພາະວ່າທາງທີມງານກະລົດລາງກະຄືທາງບໍ່ບຸນວັນປ່າເພິ່ນກະຂາຍລົດຂາຍລາງໄປ ລຸງກະຂາຍໄປຄືກັນ ວ່າຊິອອກລົດຄັນໃໝ່ ແຕ່ວ່າມັນກະບໍ່ພຽງບໍ່ພໍ ໄປຖາມສອບຖາມເບິ່ງແລ້ວວ່າ ຄ່າຜ່ອນຄ່າອັນນັ້ນນີ້ມັນເສຍດອກເທົ່າໃດ ເດືອນເທົ່າໃດ ແລ້ວມັນແພງ ເຮົາຢ້ານບໍ່ໄຫວ ພີ່ນ້ອງເອີຍ ລຸງກະເລີຍຂໍອະນຸຍາດໂຈະໄວ້ກ່ອນ ມື້ໜ້າຫ້າຫົກ ຄັນມີເງິນມີທອງພຽງພໍແລ້ວ ເຮົາຈັ່ງຊື້ເອົາເນາະບ່າວເນາະ. ແມ່ນ. ບໍ່ຕາຍມັນຫັ້ນຊິໄດ້ດອກພີ່ນ້ອງເອີຍ ສູ້ໄປ ເກັບອອມໄປເນາະ. ຈັ່ງໃດຂອບບຸນຂອບຄຸນ ຂອບມົກຂອບໃຈພີ່ນ້ອງຫຼາຍໆເດີ ທີ່ເຂົ້າມາເບິ່ງມາຊົມ ທີ່ເຂົ້າມາຕິດຕາມ ເຂົ້າມາເປັນກຳລັງໃຈໃຫ້ ຂອບບຸນຂອບຄຸນພີ່ນ້ອງທາງ FC ຂອບບຸນຂອບຄຸນພີ່ນ້ອງທາງຜູ້ໃຫຍ່ໃຈດີ ອີ່ພໍ່ອີ່ແມ່ປ້າລຸງເຮົາ ອ້າຍໆ ນ້າບ່າວນ້າສາວ ນ້ອງນຸ່ງເນາະພີ່ນ້ອງເນາະ ແລ້ວກະຂອບບຸນຂອບຄຸນທາງແຟນຄລັບທຸກຄູ່ທຸກຄົນ ທັງຝັ່ງໄທຝັ່ງລາວ ແລ້ວກະທັງຕ່າງປະເທດ ພີ່ນ້ອງເອີຍ ເຂົ້າມາເບິ່ງຄລິບນີ້ກະຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງ ອາຍຸໝັ້ນຍືນ ໝັ້ນຍືນນະພີ່ນ້ອງເດີ. ໄປແລ້ວເນາະ ບ່າວລີເນາະ. ເອົ້າ ສະບາຍດີເດີບ່າວເດີ ສະບາຍດີເດີພີ່ນ້ອງເດີ. ໂດຍ.